ເອົ້າ ພີ່ນ້ອງເອີຍ ບັດນີ້ເປີດພາບມາມື້ນີ້ກໍຢູ່ທີ່ບ້ານບ່າວນ້ອຍຊາວແຫຼ້ ພີ່ນ້ອງເອີຍ. ບໍ່ໄດ້ອອກມາຫຼາຍມື້ ບໍ່ໄດ້ມາພໍ້ຫຼາຍມື້ພີ່ນ້ອງ. ໂທ້ ມີແຕ່ໄມ້ແຕ່ຕອກພີ່ນ້ອງເອີຍ. ກ່ອນອື່ນກໍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ເບິດທຸກບ່ອນເບິດທຸກທີ່ຫັ້ນແຫຼະພີ່ນ້ອງເອີຍ. ບໍ່ວ່າຈະເປັນທາງພາຍໃນ ຫຼືວ່າຕ່າງປະເທດ ມາພົບພໍ້ກັບບ່າວໄທຄືເກົ່າພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍຢູ່ບ້ານບ່າວນ້ອຍນີ້ແຫຼະພີ່ນ້ອງ ເບື້ອງໜ້າເບື້ອງຫຼັງ ກ່ອນຈະອອກໄປຖ່າຍຄລິບທຳຄລິບນີ້ ມື້ໃດເພິ່ນວ່າງນີ້ ວຽກລົ້ນຕີນລົ້ນມືເພິ່ນພີ່ນ້ອງເອີຍ. ທາງບ່າວນ້ອຍກໍເຮັດລູກຕິ່ງ ຕອນນີ້ກໍກຳລັງປາດໄມ້ເຮັດລູກຕິ່ງໃຫ້ທາງລູກຄ້າຢູ່ພຸ້ນແຫຼະ ແຂວງອຸດົມໄຊວ່າຊັ້ນ. ໂທ້ ລູກຄ້າເພິ່ນຫຼາຍພີ່ນ້ອງເອີຍ ເພິ່ນບໍ່ວ່າງ ບໍ່ມີຮອດເວລາຊິໄປຖ່າຍຄລິບທຳຄລິບເລີຍເນາະ. ໂດຍ ສະບາຍດີບ່າວນ້ອຍ. ເອົ້າ ສະບາຍດີ. ອໍ ຄືເຮັດຜ່າໄມ້ຫຼາຍແທ້ນີ້ຫະ. ມັນອັນນັ້ນເດ້ ງານເຂົາສັ່ງເດ້ ບ່າວຄຳໄພ. ບໍ່ມີເວລາວ່າງເລີຍເນາະ. ຕອນແລງພຸ້ນແຫຼະ. ຕອນແລງພຸ້ນ. ແມ່ນ ຕອນແລງເລີຍຈັ່ງໄປຖ່າຍຄລິບເລັກໆນ້ອຍໆ. ຜ່າໄມ້ນີ້ເຮັດລູກຕິ່ງໃຫ້ເຂົາເຈົ້າບໍ່ນີ້? ແມ່ນ ເຮັດໃຫ້ລູກຄ້າພຸ້ນ ສຸດປະເທດລາວ. ໄກແຮງ ໄກແຮງ ໂຕນີ້ນີ້. ປາໂທ້ ສຸດ ເອົາ ຊິຂໍຜ່າກ່ອນເດີ ຕົກ. ໂດຍ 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 ໂດຍ. ນີ້ແຫຼະພີ່ນ້ອງເອີຍ ເບື້ອງໜ້າເບື້ອງຫຼັງ ບໍ່ໄດ້ວ່າງວຽກແຕ່ລະມື້ນະ ທາງຊ່າງຊຽນລູກຕິ່ງພີ່ນ້ອງເອີຍ. ນີ້ແຫຼະ ໃຜສົນໃຈກໍສາມາດທັກໄດ້ພີ່ນ້ອງ ບ່າວນ້ອຍຊາວແຫຼ້ບໍລິການລູກຕິ່ງນີ້ງາມພຸ້ນພີ່ນ້ອງເອີຍ. ຊ່າງຊຽນກະເພິ່ນນັ່ງເຕື້ອມຢູ່ນີ້ນະ. ໂດຍ ສະບາຍດີ. ເວົ້າໃຫ້ຄຳໄພເບິ່ງດູລະ. ລູກໃຫຍ່ແຮງເນາະ ລູກເທົ່າໃດນີ້? ຖາມເຈ້ເພິ່ນເດີ. ປາໂທ້ ສ່ຳດຽວຄົນສ່ຽນ. ເອົາຕັ້ງເດີ ເອົາຕັ້ງ. ຄັກອີ່ຫຼີ ຄັກອີ່ຫຼີພີ່ນ້ອງເອີຍ ຜູ້ ມາຖາມເຈ້ເພິ່ນກ່ອນບາດນີ້ ລູກໜຶ່ງເທົ່າໃດຊາວແຫຼ້ນີ້? ສະບາຍດີ. ລູກເທົ່າໃດຂາຍນີ້? ບໍ່ແພງນະ ຖາມບ່າວນ້ອຍພຸ້ນເດີ. ຖາມບ່າວນ້ອຍອີກພີ່ນ້ອງເອີຍ. ສະຫຼຸບແລ້ວນີ້ ບໍ່ຮູ້ວ່າ ເມຍຖ້າແຕ່ນັບເງິນ ບໍ່ຮູ້ເລື່ອງລາຄາ. ຊາວແຫຼ້ນີ້ຖ້າແຕ່ນັບເງິນ ບໍ່ຮູ້ລາຄາວ່າລູກເທົ່າໃດພີ່ນ້ອງ. ຄັກອີ່ຫຼີເນາະ. ເພິ່ນສົ່ງໃຫ້ລູກຄ້າທາງໃດນີ້? ທາງໃດກໍລະ ທາງໃດກໍ ທາງເໜືອຕົວະ. ທາງເໜືອ. ແຕ່ລະມື້ນີ້ວຽກນີ້ຫຼາຍເນາະ. ໂດຍ ອໍເດີ 120 ລູກ. ປາໂທ້ ອໍເດີ 120 ລູກ. ຫາກໍໄດ້ເທົ່ານີ້ບໍ່ນີ້? ຫາກໍໄດ້ເທົ່າສີ່ລູກນີ້. ມື້ໃດຊິພໍລູກຄ້າເພິ່ນບາດນີ້? ປະມານວັນ ປະມານທິດນີ້ເນາະ ທິດນີ້ເລັ່ງໃຫ້ແລ້ວ. ປະມານອາທິດນີ້ພີ່ນ້ອງເອີຍ. ວັນພຸດ ພະຫັດ ວັນພະຫັດ ວັນສຸກນີ້ໃຫ້ມັນແລ້ວ. ປະມານອາທິດໜຶ່ງໃຫ້ໄດ້ 120 ລູກ. ແລ້ວເຮັດຈັ່ງໃດນີ້ ເຮົາຕ້ອງໄດ້ຝາກຂົນສົ່ງໄປບໍ່ ຫຼືວ່າຈັ່ງໃດ? ຝາກຂົນສົ່ງ. ຄ່າຝາກຄ່າຫຍັງນີ້? ຄ່າຝາກແພງ ຄ່າຝາກນະ ລູກໜຶ່ງ ຖືກລູກໜຶ່ງ 20 ພັນ 20 ຫຼື 30 ພັນ ຖືກລູກໜຶ່ງ. ແມ່ນທາງເຈົ້າໄດ໋ເນາະ ເປັນຄົນເສຍຄ່າຝາກບໍ່? ໂດຍ ແລ້ວແຕ່ເຮົາເວົ້າກັບລູກຄ້ານະ. ຖືວ່າແພງນະພີ່ນ້ອງເອີຍ. ຕ້ອງຝາກ ມີເຊັນໜັງສື ເຊັນໜັງສືອັນການຂົນສົ່ງອີກໄດ໋ ເຊັນໜັງສືກໍ 200,000 ພຸ້ນໄດ໋ ຄຳໄພ. ໂອ້ ບໍ່ໄດ້ງ່າຍ. ຊື້ກະທ່ອນໜຶ່ງລູກໜຶ່ງອະ 60 ພັນເລີຍໄດ໋ ຫົກ ເຈັດ ແປດ ເກົ້າ ໄລ່ແສນໜຶ່ງເນາະ ຄຳໄພເນາະ. ມາໄລ່ຄ່າຊ່າງຊຽນອີກບາດນີ້ພີ່ນ້ອງເອີຍ ໄລ່ຄ່າເຫື່ອຄ່າແຮງອອກ ໄລ່ຄ່າໄມ້ຄ່າຫຍັງນີ້ກະເບິດຫຼາຍເຕີບຢູ່ເນາະ ເພື່ອຊິໄດ້ນີ້. ເຮັດໄປດີກວ່າ ເຮົາບໍ່ມີວຽກເນາະ ຄຳໄພເນາະ. ດີແລ້ວມີວຽກເຮັດນີ້ພີ່ນ້ອງເອີຍ ຈົນບໍ່ວ່າງເລີຍ. ຊຽນນີ້ມື້ໜຶ່ງໄດ້ຈັກລູກນີ້? ໄດ້ບໍ່ 30? ໄດ້ ໄດ້ເນາະ. ຊຽນມື້ໜຶ່ງໄດ້ 30 ລູກພີ່ນ້ອງເອີຍ ລູກໃຫຍ່. ຄັນລູກນ້ອຍນີ້ໄດ້ຫຼາຍບໍ່? ຄັນລູກນ້ອຍນີ້ ລູກນ້ອຍກໍ 100 200 ພຸ້ນແຫຼະ 100 200 ລູກພຸ້ນນະ. ຄັນລູກແບບນີ້ໄດ້ຮອດເປັນ 100 200 ລູກພຸ້ນພີ່ນ້ອງ ລູກນ້ອຍນີ້. ຄັນລູກໃຫຍ່ນີ້ໄດ້ຢູ່ ເຕັມທີ່ນີ້ໄດ້ບໍ່ 50? ໂຍ ເພາະວ່າບໍ່ຮອດດອກ ຄັນວ່າເອົາເຕັມທີ່ກໍໄດ້. ລູກໃຫຍ່ຊ່ຳນຳເຈົ້າສ່ຽນນີ້ໄດ໋. ໂຕ ມື້ນີ້ບ່າວຄຳໄພ ເຮັດຊ່ຳນີ້ແຫຼະ ຊິວໆ ເອົາມື້ໜຶ່ງ 20 30 ກໍພໍ. ເອົາມື້ໜຶ່ງ 20 30. ຖາມບ່າວນ້ອຍ ລູກໜຶ່ງເທົ່າໃດບ່າວນ້ອຍ ຂາຍນີ້? ບ່າວຄຳໄພມາບຸກໂຮງງານມື້ນີ້ ຂາຍບໍ່ກໍບໍ່ແພງ ຂາຍກໍໄດ້ ລາຄາທຳມະດາພີ່ນ້ອງເອີຍ. ສອງສາມແສນນີ້ແຫຼະເນາະ. ແມ່ນ. ສອງສາມແສນພີ່ນ້ອງເອີຍ ລວມເບິດທັງຄ່າ 500,000 ທັງຄ່າສົ່ງ ທັງຄ່າຫຍັງຢູ່ນຳເຈົ້າເບິດ. ແມ່ນ ລວມເລີຍ ທຸກຢ່າງ. ກໍຊິຍັງເຫຼືອຢູ່ປະມານ ກໍບໍ່ຫຼາຍ. ເຫຼືອຢູ່ບໍ່ຈັກແສນ? ໂອ້ຍ ໄດ້ລູກລະແສນມັນກໍດີແລ້ວ. ເຫຼືອຢູ່ລູກລະ 20 30 ເນາະ. 20 30 ພັນນີ້ແລ້ວ ເຫຼືອຢູ່. ເຫຼືອຄ່າຝາກ ເຫຼືອຄ່າ ແມ່ນ ຊື້ໄມ້ ເຫຼືອຄ່າອັນທາງຊ່າງສ່ຽນພີ່ນ້ອງເອີຍ. ເຖິງຄ່າຊ່າງ ເຖິງຄ່າເຮັດໜັງສອງໜັງສືເດີນທາງ ຄົບເບິດທຸກຢ່າງ ຄ່າເຈົ້າໜ້າທີ່ຕຳຫຼວດເດ້. ຄ່າຝາກຄ່າຫຍັງອີກ. ແມ່ນ ເບິດ ຂຶ້ນກັບບ່າວນ້ອຍເບິດ. ຄ່າຂົນສົ່ງອີກ ຄ່າຂົນສົ່ງກໍແພງ ຄ່າຂົນສົ່ງ. ລູກຄ້າເພິ່ນສັ່ງນີ້ 120 ລູກນີ້ ຊິທັນຢູ່ບໍ່ອາທິດນີ້? ຄາດວ່າ ທັນຢູ່ ໜ້າຊິທັນ. ຫາກໍໄດ້ແຕ່ສີ່ໜຶ່ງນີ້ ຍັງອີກຕັ້ງ 118 ຍັງ 116 ຢູ່ເນາະ. ແມ່ນ. ຄືຍັງໄກແທ້ເນາະ. ຄືຍັງຫຼາຍແທ້ ຍັງບໍ່ໄດ້ເຄິ່ງຮ້ອຍຊ້ຳ. ມື້ນີ້ຊ່າງເພິ່ນນີ້ຍັງບໍ່ໄດ້ ໄດ້ແລ້ວນີ້ 20 30. ມື້ນີ້ຫັ້ນບໍ່? ຍັງຊິໄດ້ຢູ່ 20 ມື້ນີ້ມັນ 30 ມື້ນີ້ມັນຊິໄດ້ຢູ່ບໍ່? ມັນໃກ້ຊິຮອດບ່າຍໂມງແລ້ວນີ້. ມັນທັນໄດ້ເຂົ້າທີ່ເດ້ ຫາກະຊ່າງ ຫາກະວ່າຈະຕັດອອກ. ນີ້ແຫຼະພີ່ນ້ອງເອີຍນີ້. ອໍ ໄມ້ດູ່ໄດ໋ນີ້. ໄມ້ດູ່ພີ່ນ້ອງເອີຍ. ໄມ້ດູ່ໄດ໋ ບໍ່ໄດ້ແມ່ນໄມ້ແນວອື່ນເດ້ພີ່ນ້ອງເອີຍນີ້. ຄັນລູກຄ້າ ຫຼືວ່າອັນພີ່ນ້ອງເຮົາຢູ່ແຖວໃກ້ນີ້ ສົນໃຈກະມາຊື້ ມາສອບຖາມໄດ້ພີ່ນ້ອງເອີຍ ມາເບິ່ງຕົວຈິງ ລາຄາເປັນກັນເອງ. ແມ່ນ ຖືວ່າ ຊື້ໜ້ອຍເພິ່ນກໍຂາຍ ຊື້ຫຼາຍເພິ່ນນີ້ສົ່ງຮອດບ້ານຮອດເຮືອນພີ່ນ້ອງ. ມີລູກຄ້າມີໄມ້ມາໃຫ້ເຮົາເຮັດ ເຮົາກໍເອົາແຕ່ຄ່າສ່ຽນກັບຄ່າແຮງ. ແພງບໍ່ ຄັນໄມ້ເຮົາມາໃຫ້ເຈົ້າເຮັດນີ້? ກໍບໍ່ແພງ. ລູກລະເທົ່າໃດ? ບາງເທື່ອມີອັນພີ່ນ້ອງຢູ່ໃກ້ນີ້ ໂອ້ຍ ມັນກໍ ໃຫ້ ອີງຕາມຕົວໃຫຍ່ຕົວນ້ອຍຫັ້ນນະ. ຕົວນີ້ເຮົາກໍເວົ້າລາຄາ. ຄັນລູກທຳມະດາເດ້ ລູກນ້ອຍທຳມະດານີ້ ຊ່ຳເຮົາເຮັດຜະໜັງເຮືອນນີ້ນະ. ອັນນີ້ບໍ່? ແມ່ນໆໆ ຊ່ຳນີ້. ໄມ້ເຂົາບໍ່? ໄມ້ເຮົານີ້ນະ ໄມ້ເຮົາແຫຼະ ເອົາມາໃຫ້ເຈົ້າເຮັດຈັ່ງຊີ້. ເອີ ໂອ້ຍ ກໍບໍ່ແພງເລີຍເນາະ ລູກໜຶ່ງ 3-4 ພັນກີບນີ້ແລ້ວ. ໂອ້. ເອີ ເຮົາໄດ້ລູກລະ 1,000 ກີບ. ໄມ້ມານັ້ນເປັນຫຼ່ຽມໄດ໋ພີ່ນ້ອງ ບໍ່ແມ່ນມາເປັນທ່ອນໄດ໋. ຄັນມາເປັນທ່ອນນີ້ກໍວ່າອີກລາຄາໜຶ່ງເດ້ຕອນນັ້ນເນາະ. ແມ່ນ ໄດ້ຢູ່ລູກລະ 1,000 ກີບ ຄ່າເຮັດ ຄ່າສ້າງອີກ. ແຮງເອົາຜ້າ ບໍ່ໄດ້ໄລ່ຄ່າຟືນຄ່າໄຟດອກ ໄດ້ຢູ່ສອງສາມພັນ. ຄັນມາເປັນຫຼ່ຽມໄດ໋ພີ່ນ້ອງ ຄັນມາແປຮູບ ຄັນວ່າມາເປັນທ່ອນນີ້ກໍເວົ້າກັນອີກລາຄາໜຶ່ງຕອນນັ້ນເນາະ. ແມ່ນ. ບໍ່ ເອົາໄປມາເພິ່ນຜູ້ສ່ຽນຮອດບໍ່ຢາກຮັບ ພຸ້ນຈັກມັດເປັນທ່ອນໃຫຍ່ນະ. ຮັບເບິດ. ຮັບເບິດບໍ່? ຮັບເບິດ. ໃຄຢູ່ຊະ ມື້ນີ້ມາບຸກຮອດບ່ອນເຮັດວຽກເຮັດງານເພິ່ນມື້ນີ້ພີ່ນ້ອງເອີຍ. ບໍ່ໄດ້ວ່າງ ຈັກ ເບື້ອງຫຼັງເລີຍເນາະ. ບໍ່ໄດ້ວ່າງຈັກດີ້ເນາະ ແຕ່ລະມື້ນະ. ບໍ່ວ່າງ. ຈົນຊິບໍ່ມີເວລາຮອດກິນເຂົ້າ. ໂອ້ຍ ກໍມີແລ້ວ ກະວ່ານີ້. ປາດໂທ້ ແຕ່ລະມື້ນີ້ໄດ້ທັງເພິ່ນນີ້ບໍ່ມາຊ່ອຍ ຫຼືວ່າຈັ່ງໃດນີ້? ແມ່ນ ນີ້ເປັນຊ່າງສ່ຽນເດ້ ປະຈຳ. ຊ່າງປະຈຳ ເລີຍແຫຼະນີ້. ແຕ່ລະມື້ຕ້ອງໄດ້ມາບໍ່? ມື້ໃດຄາຕັດອ້ອຍເດ້ ມີຢູ່ບໍ່ມື້ບໍ່ໄດ້ມາກໍດີ? ເງິນບໍ່ພໍໃຊ້ກໍໄປຕັດອ້ອຍ. ເງິນບໍ່ພໍໃຊ້ກໍໄປຕັດອ້ອຍ. ບໍ່ຖົກບໍ່ຕັນກໍໄປເອົາເງິນອ້ອຍກ່ອນ. ເຮັດວຽກຫຼາຍທາງອີ່ຫຼີນີ້ຫະ ຄັນຄົນຊິຮັ່ງ ນີ້ ພີ່ນ້ອງເອີຍ ນີ້ບໍ່ທຳມະດາເດ້ນີ້ຫະ. ຊ່າງນີ້ກໍເຮັດອ້ອຍເພິ່ນ 60-70 ໄຮ່ບໍ່ນີ້. ເຮັດໄປ ຈັກໄຮ່ກໍປູກຢູ່ ຮອດບໍ່ 60? 60. 60 ໄຮ່. ພຸ້ນ ທັງເປັນເຈົ້າຂອງສວນອ້ອຍອີກ ທັງມາຮັບຈອບສ່ຽນໄມ້ລູກຕິ່ງອີກ. ສ່ຽນລູກຕິ່ງກໍພໍໄດ້. ມັນໃກ້ເນາະ ມັນໃກ້ເຮືອນເນາະ ມັນໃກ້ເຮືອນ ຕ່າງອັນ ຫາວຽກເສີມແດ່ ມື້ໃດບໍ່ໄດ້ໄປຕັດອ້ອຍກໍມາສ່ຽນລູກຕິ່ງ. ແມ່ນ. ເພິ່ນວ່າຊິໃຫ້ໄດ້ 30 ລູກພີ່ນ້ອງເອີຍ. ຕອນນີ້ກໍບ່າຍໂມງຍັງແຫຼະ. ຂ້ອຍວ່າ ປ້າ ເກັ່ງເດ້ຄັນໄດ້ນີ້. ອັນນີ້ຄືລູກມັນແຕກ ອັນນີ້ເຮົາກໍບໍ່ໃຫ້ລູກຄ້າເດ້ ມັນບິນ. ມັນບໍ່ຄັກ ມັນບໍ່ງາມເນາະ. ແມ່ນ ເຮົາກໍເລືອກເອົາໄມ້ງາມໃຫ້ເຂົາ. ໄມ້ນີ້ ໄມ້ນີ້ໄມ້ຊື້ຈາກອັນພີ່ນ້ອງແຖວໃກ້ນີ້ບໍ່ ຫຼືວ່າໄມ້ເຈົ້າເອງ? ຊື້ໄດ໋. ໄມ້ທັງເບິດມາເຮັດນີ້ມີແຕ່ຊື້ເນາະ. ແມ່ນ ຊື້ເບິດເລີຍໄມ້. ລາຄາກໍຕາມເກຣດບໍ່? ໄມ້ດູ່ກໍລາຄາໜຶ່ງ ໄມ້ຈິກ ໄມ້ແດງນີ້ລາຄາໜຶ່ງ. ຫຼາຍໄມ້ດູ່ແລ້ວມັນຈະແພງ ບ້ານໄມ້ດູ່ນະມັນແພງ ແຕ່ວ່າເຮົາມາຂາຍເປັນລາຄາສ່ຳກັນກັບໄມ້ຈິກແບບນີ້ນະ ແຕ່ວ່າເຂົາຫັ້ນໄດ້ດີ ເຂົາຫັ້ນ ລາຄາດຽວກັບໄມ້ຈິກເລີຍມາຂາຍນະ. ແມ່ນ. ອ້າວ ມັນຊິບໍ່ຂາດທຶນບໍ່ອັນນີ້? ກໍໄດ້ບໍ່ຫຼາຍ ໄດ້ບໍ່ຫຼາຍ ລູກໜຶ່ງກໍ 20-30 ພັນກໍເອົາຫັ້ນນະ. ດີກວ່າບໍ່ມີງານເຮັດເດ້ ບ່າວຄຳໄພເອີຍ. ແນວນີ້ບໍ່ຈັກລູກຄ້າຈັ່ງວ່ານິຍົມເນາະ. ແມ່ນ ໄມ້ດູ່ກັບໄມ້ຈິກຂາຍລາຄາດຽວພີ່ນ້ອງເອີຍ ຂາຍລາຄາດຽວກັນ ໄມ້ດູ່ມັນ ຜູ້ຕ້ອງການນີ້ບໍ່ທັນແທ້ ເຮົາໄລ່ລາຄາໄມ້ຈິກໄມ້ແດງອະໄລ ໄມ້ດູ່ ແມ່ນເຮົາໄລ່ລາຄາດຽວສ່ຳກັບຊ່າງສຽນນະ ແຕ່ວ່າເຮົາໄປຊື້ນຳເຂົາມັນແພງຫັ້ນນະ ຈັ່ງຊີ້. ໂອ້ ບັດລາຄາຂາຍນີ້ຕ່າງກັນບໍ່? ລາຄາຂາຍກໍຕ່າງກັນ ແຕ່ວ່າອັນກຳໄລອີ່ຫຍັງແຫຼະແມ່ນສ່ຳກັນກັບໄມ້ຈິກໄມ້ແດງນະ ບ່າວຄຳໄພ. ແຕ່ວ່າມາຈ້າງຊ່າງສຽນນີ້ ຄັນລູກໃຫຍ່ນີ້ ໄມ້ຫຍັງກະລາຄາດຽວເບິດ? ລາຄາດຽວ. ລູກນ້ອຍກະ ລາຄາດຽວ ບໍ່ກ່ຽວກັບປະເພດໄມ້ດອກ. ເປັນລູກເນາະ. ແມ່ນ ເປັນລູກ. ໄມ້ຫຼອດໄມ້ເປັນລາຄາດຽວ. ໄມ້ຫຼອດໄມ້ແຂງກໍລາຄາດຽວ. ສ່ວນຫຼາຍໄມ້ງາມ ລູກຄ້າເຂົາກໍຢາກໄດ້ແພງຫັ້ນນະ ເຮົາໄປຊື້ນຳເຂົາ ເຂົາກໍຂາຍແພງໄດ໋ ບ່າວຄຳໄພ. ຄືໄມ້ງາມ ໄມ້ຈິກ ໄມ້ງາມ ເຂົາກໍເອົາລາຄາໜຶ່ງ ເຂົາກໍຂໍຂຶ້ນ ເຮົາກໍໃຫ້ເຂົາ ນີ້. ບໍ່ໄດ້ງ່າຍພີ່ນ້ອງ. ເພື່ອຊິໄດ້ເງິນເນາະ. ເພື່ອຊິໄດ້ນີ້ ໄມ້ເປັນທ່ອນນີ້ ມາບັດນີ້ມາສຽນຈົນເປັນຮູບເປັນແບບນີ້ແຫຼະພີ່ນ້ອງເອີຍ ເພື່ອຊິໄດ້. ຄັນຄືແບບນີ້ ສຽນມັນມີຕຳໜິນີ້ກະ ເອົາອອກ ເສຍແລ້ວເດ້ນີ້. ເສຍແລ້ວ ບັດນີ້. ນີ້ຄືແບບນີ້ແຫຼະ ເຮັດຜິດນີ້ກະຖິ້ມລະລານີ້. ໂອ້ ບັດຊື້ນຳເຂົາບັດລູກລະ ບັດເຮົາໄປເຮັດຖິ້ມກະຜິດ ກະຖິ້ມລະລາ. ເຮັດບໍ່ຕົງປົກບໍ່ ຫຼືວ່າເຮັດຈັ່ງໃດ? ມັນເຮັດຜິດ ໝາຍຜິດເດ້ ລູກແລກ ເຮົາກໍຖິ້ມລະລາ ໄມ້ກໍບໍ່ເປັນຫຍັງ. ເດ ຄືແບບນີ້ນີ້ ຊື້ນຳເຂົານີ້ ແຕກນີ້ກໍຖິ້ມນີ້. ມັນກໍ ຂາດທຶນເນາະ. ຂາດທຶນກໍບໍ່ເປັນຫຍັງ. ເຮັດຖ່ານພີ່ນ້ອງເອີຍ ຂາດທຶນ. ເດ ຄືແບບນີ້ນີ້ ຊື້ນຳເຂົາມັນແຕກ ເຮົາກໍບໍ່ເອົາໃຫ້. ເດ ເຮົາຊື້ນຳເຂົາກໍລູກໜຶ່ງ 25 30 ແຫຼະ ເຮົາກໍໄດ້ລູກໜຶ່ງ 20 ພັນ ຍັງເຫຼືອຢູ່ 15 ພັນ ຄ່າສ້າງຫຍັງກໍໄດ້ ມັນບິນເຮົາກໍຖິ້ມເລີຍເດ້. ໄມ້ອົບໝອກອົບມອນ ໄມ້ມັນບໍ່ງາມ ມັນ ແມ່ນ ມີແມງມີແຕກ ແມ່ນບໍ່ໄດ້ ລູກຄ້າຕິເດ້ບັດນີ້ ມັນກໍເສຍເຮົາແມ່ນບໍ່ລະ? ແມ່ນ ລູກຄ້າເພິ່ນກໍຢາກໄດ້ໄມ້ງາມ. ເຮົາກໍບໍ່ຄັກ ເຮົາກໍບໍ່ຕ້ອງຂາຍໃຫ້ເພິ່ນ ແຍກອອກ ພີ່ນ້ອງເອີຍ. ແບບໄມ້ງາມເລີຍ. ແມ່ນ ໄມ້ຮ້ອຍ. ແຕກນັ້ນນີ້ ເຮົາຊື້ມານີ້ ແຕກນັ້ນນີ້ກໍບໍ່ໄດ້ນີ້ ມັນເສຍລູກຄ້າເດ້ ເອົາໄປນີ້. ແມ່ນ ເຂົາເຈົ້າເອົາໄປຂາຍ ເຂົາເຈົ້າກໍບໍ່ມີຜູ້ຊື້ອີກເນາະ. ແມ່ນ. ໄມ້ມັນມີຕຳໜິເດ້. ເວົ້າງ່າຍໆວ່າ ເຮົາຊື້ກັບເຂົາຊື້ ເຮົາໃສ່ເຮືອນເຮົາ ເຮົາກໍຢາກໄດ້ໄມ້ງາມນະ ບອກກັນໄປ ແມ່ນບໍ່ລະ? ແມ່ນ ລູກຄ້າເພິ່ນກໍຢາກໄດ້ໄມ້ຄັກ. ແມ່ນ. ເພິ່ນກໍເອົາໄປຂາຍໃຫ້ລູກຄ້າມາຊື້ຕໍ່ ລູກຄ້າກໍຢາກໄດ້ງາມ ເມືອໃສ່ບ້ານໃສ່ເຮືອນນະ. ແມ່ນໆ ເຮົາກໍຕ້ອງເອົາໄມ້ງາມ ເອົາແບບນີ້ນີ້ ງາມເບິດ ບໍ່ມີແປ້ວ ບໍ່ມີແມງເດ້. ຄັກເນາະ ລາຍຄັກອີ່ຫຼີພີ່ນ້ອງເອີຍ. ອັນນີ້ຄືຍັງບໍ່ໄດ້ຂັດແລ້ວເດ້ນີ້ ບັດຊິສົ່ງຂຶ້ນໃຫ້ລູກຄ້າ ເຮົາຈັ່ງຂັດອີກເທື່ອໜຶ່ງ. ອັນນີ້ຫັ້ນໃດ? ແມ່ນ ຂັດອີກຮອບໜຶ່ງ. ປາດໂທ້. ຂັດ ເຮົາລົງກະດາດຊາຍໃຫ້ມັນນຽນກວ່ານີ້ອີກ. ຍັງຊິຂັດອີກນີ້ຫາ? ຂັດອີກ. ຫຼຽບມົງໆປານນີ້ຍັງຊິຂັດອີກ ພີ່ນ້ອງເອີຍ ຍັງບໍ່ແລ້ວ. ເອົາເມືອແລ້ວກໍໃຫ້ລູກຄ້າໃສ່ສີເລີຍ. ບັດໄປສົ່ງຂົນສົ່ງນີ້ກໍ ເຈົ້າໄດ້ແກ່ໃສ່ລົດໄປແມ່ນບໍ່? ແມ່ນ ໄປຝາກ. ອັນນີ້ຂອງແຂວງຫຼວງນ້ຳທາພຸ້ນເດ້ນີ້. ອັນນີ້ຫັ້ນໃດ? ແມ່ນ. ແຂວງຫຼວງນ້ຳທາພີ່ນ້ອງເອີຍ. ເຈົ້າໜຶ່ງຢູ່ຜົ້ງສາລີ. ມີແຕ່ລູກຄ້າຢູ່ໄກເນາະ. ແມ່ນ ອີງຕາມເຂົາສັ່ງໃນເພຈໃນຫຍັງ ເຮົາໂທສັ່ງເຂົ້າມາ ເຮົາສົ່ງທົ່ວປະເທດລາວ. ໂດຍ ເຄີຍມີຢູ່ບໍ່ ແບບວ່າລູກຄ້າສັ່ງແລ້ວແບບບໍ່ເອົາຈັ່ງຊີ້ ເຄີຍພໍ້ບໍ່ ຫຼືວ່າຈັ່ງໃດ? ບໍ່ເດ້ ຍັງບໍ່ເຄີຍເດ້. ຍັງບໍ່ເຄີຍມີເນາະ. ຍັງບໍ່ເຄີຍມີ. ສ່ວນຫຼາຍເຂົາສັ່ງມາ ເຂົາກໍໂອນເງິນມາມັດຈຳເຮົາໂລດ ເຂົາຢາກໄດ້ ເພາະເຮົາກໍມີຊ່ອງທາງການຕິດຕໍ່ເດ້ ເພຈອີຫຍັງນີ້ ເຂົາເຊື່ອເຮົາ ເຂົາກໍໂອນເງິນມາມັດຈຳໃຫ້. ລູກຄ້າເພິ່ນທັກມາທາງວອນອອກວອນແອັບນີ້ບໍ່? ບໍ່ຄ່ອຍມີດອກວ່າສັ່ງແລ້ວບໍ່ເອົາເງິນໃຫ້ ຍັງບໍ່ເຄີຍມີເດ້. ຍັງບໍ່ເຄີຍມີປະຫວັດໂຕນະພີ່ນ້ອງເອີຍ. ບໍ່ເຄີຍມີປະຫວັດ. ມີແຕ່ວ່າສັ່ງແລ້ວ ຢາກໄດ້ເອົາເງິນມາມັດຈຳກ່ອນສ່ວນໃດສ່ວນໜຶ່ງ. ແມ່ນ ສົມມຸດວ່າລ້ານໜຶ່ງນີ້ ເຮົາກໍມັດຈຳຢູ່ 500,000 ຍົກຕົວຢ່າງນະ 500,000 ໃຫ້ເຂົາມັດຈຳໄວ້ ແລ້ວກໍເຮົາໃຫ້ຄຳຕອບເພິ່ນວ່າຈັກມື້ຈັກມື້ໄດ້ອີກ. ແມ່ນ ລູກຕິ່ງນີ້ເຮົາກໍຕ້ອງໄດ້ບອກເພິ່ນອີກບໍ່? ແມ່ນ. ຄັນວ່າບໍ່ສົ່ງບໍ່ທັນນີ້ ເຮົາຕ້ອງໄດ້ໂທໄປບອກໄປລ່ວງໜ້ານຳເພິ່ນອີກ. ແມ່ນ. ສົມມຸດວ່າຍັງອີກເທົ່ານັ້ນລູກ ເທົ່ານີ້ລູກ ອີກປະມານມື້ໜຶ່ງຫຼືສອງມື້ຈັ່ງທັນນີ້ ເຮົາຕ້ອງໄດ້ແຈ້ງເພິ່ນບໍ່? ຕ້ອງໄດ້ແຈ້ງ. ຄືແບບນີ້ ສົມມຸດວ່າມັນແຕກມັນແມງນີ້ ສົມມຸດວ່າເຮົາເຮັດໄປມັນບໍ່ຄັກ ເຮົາກໍເຮັດໃຫ້ໃໝ່. ສົມມຸດວ່າເຮົາຝາກໄປມັນເສຍ ສົມມຸດວ່າ ເຮົາກໍໄດ້ເຮັດໃຫ້ເຂົາໃໝ່ໄດ໋ນີ້ ລູກໜຶ່ງສອງລູກ ສົມມຸດວ່າ. ຖ້າວ່າເຮົາສົ່ງໄປມັນບໍ່ຄົບ ແມ່ນ ຕາມຈຳນວນນີ້ ສົມມຸດວ່າເຮົາກໍເຮັດໄປແທນເຂົາ ຫາກສ່ວນຫຼາຍມັນກໍຄົບຫັ້ນແຫຼະ. ອັນນີ້ເວົ້າເຜື່ອໄວ້ນະ. ແຕ່ວ່າຍັງບໍ່ທັນເຄີຍມີຕິແບບນະ? ບໍ່ ຍັງບໍ່ເຄີຍມີດອກ ແບບວ່າເຮົາຮັບປະກັນຊື້ນຳເຮົາຫັ້ນນະ ສົມມຸດວ່າມັນເປັນຫັ້ນເປັນນີ້ ມັນເສຍນີ້ ເຮົາຮັບຜິດຊອບໃຫ້ລູກຄ້າ ເຮົາເຮັດໃຫ້ໃໝ່ ເຮັດໃຫ້ໃໝ່ ສົ່ງໃຫ້ໃໝ່ ແມ່ນ ສົ່ງໃຫ້ໃໝ່ ຍອມຫຼຸບທຶນນະເນາະ. ແມ່ນ. ກໍພຽງແຕ່ວ່າໃຫ້ຖືກໃຈລູກຄ້າເພິ່ນ ແມ່ນ ພີ່ນ້ອງເອີຍ ແມ່ນ ຖືກໃຈລູກຄ້າ ຄັດສັນເອົາໄມ້ແບບທີ່ວ່າງາມທີ່ສຸດ ສ່ຳເຮົານີ້ຊື້ໄດ້ ແລະລູກຄ້າເພິ່ນກະຊື້ໄດ້ ປະມານ 90 ເປີເຊັນນະ ແບບໃຈແລກໃຈກັນເລີຍນະ. ໂອ້ ເນາະ ບ່າວຄຳໄພ. ແມ່ນໆ. ເພາະວ່າເຮົາເຮັດດີນີ້ ລູກຄ້າເຂົາກໍສັ່ງນຳເຮົາຕະຫຼອດ. ແມ່ນ ລູກຄ້າເພິ່ນກະນິຍົມເຮົາ. ແມ່ນ ນິຍົມ. ຄັນວ່າໄມ້ແຕກໄມ້ແມງນີ້ກະຢູ່ໃຜກະຊິສັ່ງໄດ້ເທື່ອດຽວແຫຼະ. ແມ່ນແຫຼະ. ເຮົາຕ້ອງຄັດສັນເອົາໂຕງາມໆ ເວົ້າງ່າຍໆກະສ່ຳເຮົານີ້ ກະວ່າສ່ຳນີ້ນີ້ ເຮົາສາມາດຊື້ໄດ້ເນາະ ເພິ່ນກະ ແມ່ນໆ ເພິ່ນກະຊິຊື້ໄດ້ຄືກັນກັບເຮົານະ. ແມ່ນແຫຼະ. ໃຜກະເມືອໃສ່ບ້ານໃສ່ເຮືອນກະຢາກໄດ້ໄມ້ຄັກໄມ້ງາມ ພີ່ນ້ອງເອີຍ. ແມ່ນແຫຼະ ຄືເຮົາໃສ່ເຮືອນເຮົາ ເຮົາກະຢາກໄດ້ໄມ້ງາມ ໄມ້ຮ້ອຍ ໄມ້ບໍ່ແປ້ວບໍ່ແມງ. ແຖວໃກ້ນີ້ກະສົ່ງຢູ່ບໍ່ ແຖວໃກ້ນີ້ ຫຼືວ່າຈະໄດ້ຕາມຮ້ານຂາຍຮ້ານຫຍັງນີ້ ເຄີຍໄປສົ່ງບໍ່? ແຖວເຊໂນ ແຖວນີ້ແຫຼະ ແຖວ ເຊໂນນີ້ກະຫຼາຍເຈົ້າຢູ່ ສັ່ງເລີຍ ຍັງບໍ່ໄດ້ເຮັດໃຫ້ເຂົາ. ເຊໂນນີ້ກະເປັນສອງສາມພັນແລ້ວ ແລ້ວກະຂຶ້ນໄປທາງເໜືອ ທາງເມືອງພີນນີ້ກະ ວິລະ ພະລານດົງເຫັນນີ້ກະຍັງບໍ່ໄດ້ເຮັດໃຫ້ເຂົາ. ມີເນາະ ລູກຄ້າແຖວນີ້ກະມີ. ມີ ແລ້ວກະຂຶ້ນໄປວຽງນີ້ ຂຶ້ນໄປວຽງ ນະຄອນຫຼວງ ບໍ່ແກ້ວ ແຂວງຫຼວງນ້ຳທາ ອຸດົມໄຊ ຜົ້ງສາລີລົງມານະ ຫຼວງພະບາງກະສັ່ງເຮົາຫຼາຍ. ສ່ວນຫຼາຍກະມີແຕ່ຝາກຂົນສົ່ງຂຶ້ນໄປ. ແມ່ນ ສົ່ງຂຶ້ນໄປ. ຄັນວ່າເຈົ້າໄປສົ່ງນີ້ ໄກສຸດນີ້ຮອດໃສ? ຮອດແຕ່ເຊໂນບໍ່ ຫຼືວ່າດົງເຫັນແຖວເມືອງພີນ ພະລານນີ້? ເຮົາໄປສົ່ງເອງນີ້ບໍ່? ແມ່ນ. ສ່ວນຫຼາຍມີແຕ່ໃສ່ລົດ ມີແຕ່ໄປແຕ່ເຊໂນ ຮອດແຕ່ເຊໂນເທົ່ານັ້ນ. ທີ່ເຫຼືອແລ້ວມີແຕ່ຝາກຂົນສົ່ງໄປ. ຖ້າວ່າພະລານດົງເຫັນແລ້ວແມ່ນເຮົາຝາກໂດຍສານໄປໃຫ້ ເຮົາຮັບສົ່ງແຕ່ຢູ່ໃກ້ໆນີ້. ແລ້ວຄ່າຝາກແພງບໍ່ບັດນີ້? ຄືແຖວພະລານ ແຖວດົງເຫັນນີ້? ຄ່າຝາກກະຄືລູກສ່ຳນີ້ ເຂົາກະເອົາລູກໜຶ່ງ 10 ພັນ. ແຕ່ວ່າລູກຄ້າເສຍເອງ ຄືສ່ຳນີ້ລູກລະ 10 ພັນ 10 ພັນ ກະບໍ່ແພງໃດ. ຄັນແຖວໃກ້ນີ້ ແຖວດົງເຫັນແຖວນີ້ນະ ແມ່ນທາງລູກຄ້ານີ້ເສຍຄ່າຝາກເອງ. ແມ່ນ ເສຍຄ່າຝາກເອງ. ຄັນໄປຕ່າງແຂວງນີ້ແມ່ນ ຕ່າງແຂວງກະບາງທີກະເຮົາເສຍ ບາງທີກະເຂົາເສຍ ອີງຕາມ ອີງຕາມເຮົາເວົ້າກັນ ຄຸຍກັນ. ແມ່ນ. ຄັນວ່າເຂົາເຈົ້າເສຍນີ້ ລາຄາມັນກະຊິຫຼຸດລົງບໍ່ ຫຼືວ່າຈັ່ງໃດ? ແມ່ນໆ ກະຊິຫຼຸດລົງ. ເພາະວ່າເຮົາບໍ່ໄດ້ເສຍຄ່າຝາກເນາະ. ເພາະວ່າຖ້າວ່າເຮົາເສຍຄ່າຝາກ ມັນຮັບປະກັນຫຼາຍຢ່າງໄດ໋ ບ່າວຄຳໄພ. ໜຶ່ງນີ້ຮັບປະກັນ ໜຶ່ງ ສົມມຸດວ່າໄປນຳທາງ ຍົກຕົວຢ່າງເນາະ ຖ້າວ່າມັນເຄື່ອງຫາຍ ຍົກຕົວຢ່າງວ່າເຄື່ອງຫາຍເຄື່ອງເສຍນະ ເຮົາກະຮັບປະກັນເດ້ ເຮົາເຮັດແທນຈັ່ງຊີ້ນະ. ເຮົາເຮັດໃຫ້ໃໝ່ມັນເສຍ ເພາະວ່າລູກຄ້າໂອນເງິນມາໃຫ້ເຮົາເດ້. ຄັນເສຍຫ້າຫົກລູກນີ້ກະເຈົ້າໄດ້ເຮັດ. ແມ່ນ ເຮົາຕ້ອງເຮັດໃຫ້ໃໝ່ຫັ້ນແຫຼະ ເຮັດໃຫ້ໃໝ່. ຮັບປະກັນຫຼັງການ ບໍ່ໄດ້ງ່າຍ ບໍ່ໄດ້ງ່າຍພີ່ນ້ອງ ເພື່ອຊິໄດ້ ຈົນວ່າ ເວົ້າງ່າຍໆກະແບບສິນຄ້າລູກຕິ່ງນີ້ ຈົນວ່າໄປຮອດມືລູກຄ້າຄົບຕາມຈຳນວນ. ແມ່ນ ເຂົາຈັ່ງໂອນໃຫ້ເຮົາເງິນ ເພື່ອຊິໄດ້ເງິນເຂົາໄດ້. ບໍ່ງ່າຍ. ສົມມຸດວ່າໄປແລ້ວ ຢ້ານບໍ່ຖືກໃຈລູກຄ້າອີກ ເຂົາກະຕິ ມັນກະມີບາງຄົນຫັ້ນນະ ບາງຄົນກະບໍ່ມີ ສ່ວນຫຼາຍມັນກະບໍ່ຄ່ອຍມີດອກ ສ່ວນຫຼາຍກະໄດ້ ເຮົາກະໄມ້ປະມານສ່ຳນີ້ ຍົກຕົວຢ່າງຄືໄມ້ດູ່ນີ້ ລູກຄ້າຢາກໄດ້ປະມານນີ້ ສົມມຸດວ່າເຂົາຢາກໄດ້ໄມ້ງາມກວ່ານີ້ ແບບມີແຕ່ແກ່ນ ເຮົາກະເຮັດໃຫ້ບໍ່ໄດ້ ເພາະວ່າເຮົາຊື້ນຳເຂົາມັນລາຄາສູງເດ້. ໂດຍ ເຮົາຕ້ອງໄດ້ຖ່າຍຮູບ ເຮົາຕ້ອງໄດ້ຣີວິວ ແລ້ວກະສົ່ງໃຫ້ ແມ່ນ ລູກຄ້າເບິ່ງອີກບໍ່ນີ້? ແມ່ນ ສົ່ງໃຫ້ ປະມານນີ້ເອື້ອຍ ສ່ຳນີ້ໄດ້ບໍ່ ໄມ້ດູ່ປະມານນີ້ ນ້ອງເຮັດໄດ້ສ່ຳນີ້ ແບບຕິດໝອກຕິດແກ່ນຈັ່ງຊີ້ນະ ຕິດໝອກຕິດແກ່ນ ໄດ້ປະມານນີ້ ປະມານ 80 90 ເປີເຊັນ ກະຖືວ່າໃສ່ເຮືອນນີ້ກະຖືວ່າງາມແລ້ວ ເປັນອີດັກອີດ່າງເນາະ. ແມ່ນ ລົງສີລົງຫຍັງອີກກະຊິງາມພີ່ນ້ອງເອີຍ. ເພາະວ່າໄມ້ດູ່ມັນກະຢາກຫາຍາກ. ແມ່ນ ໄມ້ດູ່ມັນແຖວ ບໍ່ວ່າແຕ່ຢູ່ໃສເນາະ ມັນຢາກເບິດແລ້ວ ມີແຕ່ລຳນ້ອຍ. ເຂົາໄປໃສ່ເຮືອນເຂົາ ລູກຄ້າສັ່ງໃສ່ເຮືອນເຂົາໂດຍສະເພາະ ອັນນີ້ບໍ່ໄດ້ເອົາໄປຂາຍ ເພາະວ່າເຂົາຢາກໄດ້ແຕ່ໄມ້ດູ່ນະ ເຮົາກະຫາໃຫ້ເຂົາ. ລູກໃຫຍ່ເບິດເລີຍ 120 ນີ້. 120 ປະມານ 3-4 ມື້ໃຫ້ມັນແລ້ວ ທິດນີ້ນະ ໃຫ້ມັນແລ້ວ ຈົບ. ໃຫ້ແລ້ວພາຍໃນອາທິດນີ້ນີ້ ຖືວ່າໄດ້ໃຫ້ໄປສົ່ງ. ແມ່ນ ກໍສົ່ງໄປພຸ້ນກໍປະມານທິດໜຶ່ງໄດ໋ ບ່າວຄຳໄພ. ເພື່ອຮອດນະ ເພື່ອຮອດປະມານທິດໜຶ່ງ 7 ມື້ 8 ມື້. ອ້າໂທ້ ບໍ່ໄດ້ງ່າຍ ຢ່າພັງເວົ້ານີ້ເນາະ. ເພື່ອຊິໄດ້ເງິນເຂົາເນາະ. ເກືອບເຄິ່ງເດືອນພີ່ນ້ອງເອີຍ ເພື່ອອັນທັງເຮັດທັງອັນວ່າສົ່ງເພື່ອຊິຮອດມືລູກຄ້ານະ. ເຄິ່ງເດືອນ. ບໍ່ໄດ້ວ່າເຮັດ ສົ່ງປຶບມື້ສອງມື້ຮອດນີ້ບໍ່ແມ່ນເດີ. ຕ້ອງລໍເງິນ ຕ້ອງລໍເຄື່ອງໃຫ້ລູກຄ້າຮອດ ລູກຄ້ານັບຄົບຈຳນວນ ເຊັກເບິ່ງໄມ້ອີກບາດນີ້. ເຊັກເບິ່ງໄມ້ອີກ ເພິ່ນຈຶ່ງໂອນມາໃຫ້ເຮົາ. ໂຕໃດມັນຜ່ານບໍ່ຜ່ານກະມີບໍ່ແບບນະ ຕຳໜິມາ ໂຕນີ້ບໍ່ຜ່ານເດີ ມີເທົ່ານັ້ນລູກ ເທົ່ານີ້ລູກ. ສ່ວນຫຼາຍມັນບໍ່ຄ່ອຍມີໄດ໋ ບ່າວຄຳໄພ. ເພາະວ່າເຮົາຄັດສັນແຕ່ໂຕ ແມ່ນ ຄັກໆງາມໆຂຶ້ນໄປເນາະ. ບໍ່ຄ່ອຍມີ ແມ່ນ ຕ້ອງເຮັດງາມລະອຽດເລີຍ ບໍ່ຄ່ອຍມີດອກ. ຄັນໄມ້ແມງໄມ້ແຕກອີ່ຫຍັງເຮົາບໍ່ເອົາ ເຮົາບໍ່ໃສ່ ແບບເຮົາກໍຄັດເອົາມັນແບບໄດ້ເຮົາໄດ້ເຂົາເລີຍຫັ້ນນະ. ເວົ້າງ່າຍໆ ກະຄັນເຮົາມັກໄດ໋ ເພິ່ນກໍຄືຊິມັກ. ແມ່ນໆ ຄືແບບແຕກນີ້ເຮົາກໍບໍ່ເອົາ ຄືແບບນີ້ມັນແຕກ. ເວົ້າງ່າຍໆ ກະຄິດວ່າ ນ້ຳໃຈເຮົານີ້ມັນບໍ່ຄັກ ມັນບໍ່ງາມໄດ໋ ເຮົານີ້ບໍ່ເອົາເນາະ. ເປັນດອກນີ້ເຮົາບໍ່ເອົາໃຊ້ ຍິ່ງໄດ້ຊື້ເສຍເງິນລ້າໆໄດ໋ ບ່າວຄຳໄພນີ້. ມັນເປັນຫົວນົກ ເດ້ ມັນເປັນຫົວນົກກົດ ເປັນຫົວນົກຫຍັງເຂົາເອີ້ນນີ້. ນີ້ ມັນບິນນີ້ ເຮົາບໍ່ເອົາໃຊ້ນີ້ ທີ່ຈິງລະໃສ່ເຮືອນນີ້ກໍໄດ້ງາມ ແຕ່ວ່າມັນຕຳໜິ ມັນບໍ່ງາມເດ້ ເຫັນບໍ່ ມັນດອກນີ້ ມັນໂດກ ເຂົາເອີ້ນມັນໂດກເນາະ. ແມ່ນ. ທີ່ຈິງລະກໍງາມ ແຕ່ວ່າເຂົາຢາກໄດ້ງາມເດ້ ໃສ່ເຮືອນ ກໍຕ້ອງເຮັດງາມ. ຈະໄດ້ຄັກຈະໄດ້ງາມແຫຼະເນາະ ໃສ່ເຮືອນ. ແມ່ນ. ຄັນວ່າເຮັດເຮືອນແລ້ວກໍບໍ່ແມ່ນຈະໄດ້ວ່າມ້າງ ປີໜຶ່ງສອງປີບໍ່ໄດ້ມ້າງ ຈົນວ່າຈັກດົນປານໃດ. ຄືແບບນີ້ ນີ້ ຄືແບບນີ້ມັນແຕກມັນແມງນີ້ ເຮົາມາໂປ້ມາຢານີ້ ຖາມວ່າມັນງາມບໍ່ ມັນກໍງາມ ແຕ່ວ່າມັນຕຳໜິໂຕນີ້ ເຮົາກໍເລີຍບໍ່ເອົາໃຫ້ເຂົາເນາະ ບໍ່ສິນເນາະ ມັນເສຍເດ້ ແບບນີ້ງາມເນາະ. ແມ່ນ ທາງນີ້ງາມ ທາງໜ້າງາມ ທາງນີ້ມັນ ຖາມວ່າໄດ້ຢູ່ເນາະ ໃສ່ເນາະ. ໄດ້ຢູ່ ແຕ່ວ່າມັນກະຊິບໍ່ຈະຄັກປານໃດແຫຼະ ແຕ່ວ່າລີງລາຍ ຄັນຜູ້ມັກລີງລາຍນະງາມຢູ່. ຄັນວ່າມັນມີແບບນີ້ຄົບເບິດທຸກອັນ ກໍບາງເທື່ອກໍຄັກຢູ່ຈັກແຫຼະ ທາສີມັນອອກສີງາມໄດ໋. ຄັນຢ້ານມີແຕ່ອັນດຽວນີ້ກໍບໍ່ຄັກອີກ ມັນບໍ່ໄດ້ເປັນແບບຫຼາຍໆລູກຈັ່ງຊີ້ລຽນກັນ. ແຕ່ເຮົາເຮັດງາມໃຫ້ເຂົາເລີຍແຫຼະ ມັນຈັ່ງບໍ່ມີບັນຫາມາຕາມຫຼັງ. ວຽກຫຼາຍລົ້ນຕີນລົ້ນມືພີ່ນ້ອງເອີຍ ຈົນບໍ່ມີເວລາວ່າງ. ເຂົ້າທ່ຽງນີ້ຍັງບໍ່ໄດ້ກິນມື້ນີ້ເນາະ. ຍັງບໍ່ຢາກ ຈັກໜ້ອຍພຸ້ນແຫຼະ. ຍັງບໍ່ຢາກ. ຕອນວ່າງໆ ຍາມມື້ແລງເຮົາຈັ່ງໄດ້ໄປຖ່າຍຄລິບນະ ບອກໄປ. ບາງເທື່ອບໍ່ວ່າງກໍບໍ່ໄດ້ໄປ. ບາງທີບໍ່ວ່າງເຮົາກໍບໍ່ໄດ້ໄປ. ໂຕນີ້ກໍແລ້ວແຕ່ເວລາ ແລ້ວແຕ່ມີເວລາວ່າງ. ແມ່ນ. ບາງເທື່ອກໍສອງສາມມື້ມີເວລາວ່າງກໍໄປ. ແມ່ນ. ບາງເທື່ອກໍສ່ວນຫຼາຍກໍຊິບໍ່ໄດ້ຄ່ອຍໄປເນາະ ບໍ່ວ່າງ ງານແຮງຫຼາຍຊ່ວງນີ້. ແມ່ນ ງານຫຼາຍຊ່ວງນີ້. ລູກຄ້ານີ້ມີແຕ່ວ່າໃຫ້ເລັ່ງໃຫ້ຕະຫຼອດ ໃຫ້ດ່ວນໆ. ມີແຕ່ໃຫ້ເລັ່ງໄດ໋ລູກຄ້າ. ຕາມຮ້ານຂາຍນີ້ແຮງ ເພິ່ນແຮງໃຫ້ເລັ່ງເນາະ ເພາະວ່າຢ້ານບໍ່ທັນລູກຄ້າ ລູກຄ້າມາຊື້ຫຼາຍຈັ່ງຊີ້. ແມ່ນ. ຄືຮ້ານໃຫຍ່ໆນີ້ ເຂົາສັ່ງຫຼາຍ ເປັນພັນ ເຂົາສັ່ງ 2000 ເລີຍ 2000 ນີ້ໃຊ້ເວລາຢູ່ປະມານ 2 ທິດພຸ້ນແຫຼະ. 2 ທິດນີ້ 2 ທິດ ແລ້ວໄປສົ່ງໃຫ້ບັດນີ້. ແລ້ວໄປສົ່ງໃຫ້. ຊິທັນຢູ່ບໍ່ 2 ທິດນີ້ ເປັນພັນລູກນີ້? ທັນ 2000. ແລະບ່ອນສ້ຽນມີຈັກບ່ອນ ມີບ່ອນດຽວນີ້ບໍ່? ອັນວ່າສ້ຽນ ບ່ອນດຽວ ແລ້ວກໍຢູ່ຫັ້ນແດ່ ບ່ອນຫັ້ນ ຄັນບໍ່ທັນກໍຂ້ອຍກໍສ້ຽນນຳ. ໂອ້ ສ່ວນຫຼາຍກໍມີແຕ່ຊ່າງເພິ່ນ ເປັນສອງບ່ອນ. ແມ່ນ. ຄັນບໍ່ທັນເຈົ້າສ້ຽນແດ່ ເພິ່ນສ້ຽນແດ່. ສ່ວນຫຼາຍກໍຜ່າບໍ່ຢາກທັນນັ້ນແຫຼະ ເພາະສ້ຽນມັນຊິໄວກວ່າ. 2 ອາທິດ 1000 ລູກ ພີ່ນ້ອງເອີຍ ລູກຕິ່ງ ລູກນ້ອຍ ມື້ລະ 150 ເພິ່ນສ້ຽນ ລູກຕິ່ງນ້ອຍນະ. ຄັນເອົາອີ່ຫຼີນີ້ເນາະ ໄດ້ເນາະ ມື້ລະ 150 ລູກນະ. ເອົາອີ່ຫຼີເນາະ ນີ້ຍື່ນໃສ່ເພິ່ນສ້ຽນນີ້ກໍໄດ້ຢູ່ມື້ລະ 200. ປາໂທ້ 200 ລູກ ໄວ 100% ເນາະ. ໄວອີ່ຫຼີພີ່ນ້ອງ. ນີ້ໆ ລູກນີ້ ນີ້ ຕົວນີ້ນີ້ ນີ້ 150 ໄດ້ຢູ່ 150 ລູກ. ຍາວ 60 ບໍ່? 60 ເຊັນ. ຄັນເອົາອີ່ຫຼີໄດ້ມື້ໜຶ່ງໄດ້ 200. ແມ່ນ. ຂ້ອຍເຄີຍສ້ຽນແຕ່ກີ້ເດ້ ບໍ່ຄຳໄພ ຈະຮູ້ບໍ່ ຂ້ອຍໄດ້ເທົ່າໃດ 300. ປາດ ສ້ຽນແຕ່ກີ້ນະ 300 ເດ້ ແຕ່ກີ້ນະ ຢືນສ້ຽນແຕ່ກີ້ຕອນຮຽນໃໝ່ໆໄດ໋. ຖືວ່າໄມ້ນີ້ເປັນຫຼ່ຽມມາແລ້ວເນາະ. ແມ່ນ ຂ້ອຍຕອນນັ້ນຂ້ອຍໄປເປັນລູກນ້ອງເຂົາເດ້ ຂ້ອຍສ້ຽນ ສ້ຽນເອົາອັນ ເອົາລູກລະ ລູກລະໄດ້ເນາະ. ແມ່ນ. ເພື່ອຊິໄດ້ນີ້ກໍເລືອດລົງແຂ້ງລົງຂາຈົນບໍ່ແມ່ນງ່າຍແລ້ວນີ້ຮະ. ສ້ຽນນີ້ ຢືນຢູ່ເບິດມື້ໄດ້ນີ້ເນາະ. ລູກໜຶ່ງຕໍ່ປະມານ 2 ນາທີ ລູກລະນາທີ ຂ້ອຍສ້ຽນນີ້ ນາທີໜຶ່ງໃຫ້ແລ້ວ. ໃສ່ຕັ້ງເວລາເດ້ ເຮົາໄປເຮັດວຽກຕອນນັ້ນ. ແບບເຮົາເຮັດເໝົາເນາະ. ແມ່ນບໍ່? ເຮົາເຮັດເໝົາ ເຮົາເຮັດຫຼາຍ ເຮົານີ້ ເຮົາກໍໄດ້ເງິນຫຼາຍ. ແມ່ນ ແຕ່ກີ້ໜຶ່ງລູກໜຶ່ງ ດຽວນີ້ເພິ່ນສ້ຽນມື້ລະ 150 ຕົວນີ້ ທຳມະດາ 150 ນີ້ ຕື່ນມາມື້ເຊົ້ານີ້ເພິ່ນສ້ຽນນີ້ໄດ້ແລ້ວ 50 ລູກ ເພິ່ນຊິກິນເຂົ້າເຊົ້າ ແລ້ວກະຕອນ 8 ໂມງຫາທ່ຽງກໍໄດ້ແລ້ວ. ປະມານ 100 ໜຶ່ງ ຖືວ່າທຳມະດາເພິ່ນເສຍ ທຳມະດາພີ່ນ້ອງ. ໄລ່ເພື່ອວ່າຊ້າບໍ່ໄວນີ້ 2000 ນີ້ປະມານ 2 ທິດນະ. ເບິດໃນບ້ານນີ້ມີບ່ອນດຽວນີ້ບໍ່? ມີແປດບ່ອນ ໃນບ້ານດົງພຸງນີ້ນະ. ແມ່ນ ມີແປດບ່ອນ ບ່ອນໜຶ່ງທີ່ເຮັດລູກຕິ່ງ ມີແປດບ່ອນ ຖືວ່າມີຫຼາຍບ່ອນເນາະ. ແມ່ນ ແປດບ່ອນ ແຕ່ວ່າງານຫຼາຍນີ້ຄືເຮົານີ້ຫຼາຍກວ່າໝູ່ແລ້ວ ຈົນອັ່ງແລ້ວດຽວນີ້ ແມ່ນ ຈົນລົ້ນມືແລ້ວ. ແບບເຮັດກໍເຮັດໃຫ້ມັນງາມເລີຍ ແບບວ່າຊື້ນຳເຮົາແລ້ວວ່າມັນໝັ້ນໃຈນະ ບ່າວຄຳໄພ. ໂດຍ ແບບຮັບປະກັນເລີຍ. ຄືລູກຄ້າເພິ່ນຕ້ອງການໄມ້ດູ່ນີ້ ເຮົາກໍຕ້ອງຫາໄມ້ດູ່ ແລ້ວກໍເພື່ອໄດ້ນີ້ກໍຕ້ອງຂໍເວລານຳເພິ່ນອີກເນາະ ເພື່ອຫາໄດ້ເນາະ. ຂໍເວລາອີກປະມານທິດໜຶ່ງ ແລ້ວກໍເຮັດອີກທິດໜຶ່ງ. ໂຕນີ້ເບິ່ງຕົວຈິງ ຖ້າວ່າມັນຊ້າ ເຮົາກໍແຈ້ງໄປອີກຫັ້ນນະ. ມັນບໍ່ທ່ວງບໍ່ທັນ ຫາໄມ້ບໍ່ພໍ ມັນກໍບໍ່ແນ່ບໍ່ນອນໄດ໋ໂຕນີ້ ເຮົາກໍຕ້ອງລໍຖ້າເຮົາ. ຄືຊິໄດ້ເນາະ ເພື່ອຊິໄດ້ 120 ໄມ້ເບິດຫັ້ນ ບັດບໍ່ຮອດຊ້ຳນີ້ 120 ໄມ້ດູ່ນະ. ມື້ແລງເຮົາກໍໄປເອົາອີກຢູ່ພຸ້ນ ບາງທີມື້ແລງບໍ່ໄດ້ໄປ ມື້ອື່ນໄປເອົາ. ນີ້ແຫຼະ ງານມັນກໍມີເລື້ອຍໆ ພີ່ນ້ອງເອີຍ ງານນີ້ ເຮັດມາເລື້ອຍໆເນາະ ມາເລື້ອຍໆ ເຮັດບໍ່ທັນດອກ ຕະຫຼອດແລ້ງຕະຫຼອດຝົນ. ຍາມຝົນນີ້ກໍມີ ມີ ຍາມຝົນ ຍາມຝົນເຮົາກໍສົ່ງວຽງ ຢູ່ວຽງເຂົາສັ່ງ ຢູ່ວຽງເຂົາສັ່ງອັນລູກຕິ່ງອັນນີ້ນີ້ ລູກຕິ່ງອັນນີ້ ເຂົາສັ່ງ 100 ລູກນີ້ ໂຕນີ້ ແລ້ວກໍໂຕນີ້ນີ້ກໍ 100 ລູກ ແລ້ວກໍໜ້າ 20 ອີກ ໜ້າ 20 ໜ້າ 10 ໜ້າ 15 10 ມີອີກລູກຕິ່ງໜ້າ 20 ໜ້າອັນນັ້ນກະ ມີຮອດໜ້າ 30 ຜູ້ໃດ. ປາໂທ້ ສ່ຳກະຖັງແລ້ວ ບ່າວຄຳໄພ. ບໍ່ໄດ້ເຄີຍເຫັນລູກຕິ່ງໃຫຍ່ປານນັ້ນຈັກເທື່ອພີ່ນ້ອງ ມີແຕ່ສ່ຳນີ້ ສ່ຳນີ້ນີ້ ໜ້າ 12 ນີ້ເຄີຍເຫັນຢູ່. ສ້າງສຽນນີ້ຈົນຍາກ ໜ້າສ່ຳກະຕິກນ້ຳ. ເຂົາເຈົ້າໄປໃສ່ຫຍັງເນາະ? ໃສ່ເຮືອນ ສ້າງສຽນຫ້ອຍຈົນຢ້ານໄປເລີຍເນາະ ບໍ່ສິນເນາະ. ລູກສ່ຳມັນ ຫົວສ່ຳຫົວນີ້ພີ່ນ້ອງເອີຍ ບັດສຽນແລ້ວນະ. ໂອ້ຍ ຫົວຍັງນ້ອຍ ຫົວນະ ໜ້າ 30. ເປັນໄມ້ດູ່ນີ້ຫາບໍ່ໄດ້ເດ້ເນາະ ແບບນັ້ນເນາະ. ບໍ່ໄດ້ ບໍ່ໄດ້ ມີແຕ່ເອົາໄມ້ຈິກໄປຄອນເລີຍເດ້ ເພາະວ່າມັນໃຫຍ່ເດ້. ໄປປັ້ນສະພອນນັ້ນ ວ່າກັນໄປຫາ ປັ້ນຂຶ້ນໄປປັ້ນນະ ແມັດ 20 ເຫັນບໍ່? ເອົາຂຶ້ນມາສຽນນີ້ເລີຍບໍ່ນີ້ຫະ? ສົມມຸດວ່າມັນໜ້າ 30 ສ່ຳນັ້ນນີ້ ເອົາຂຶ້ນມາສຽນກົມເລີຍ. ສຽນກົມເລີຍ. ປ້າ ບໍ່ໜັກບໍ່ແມ່ນງ່າຍບໍ່ ເພື່ອຊິເອົາຂຶ້ນມານີ້. ສອງຄົນຍໍງັດຂຶ້ນເດ້ ເພື່ອຊິໄດ້ໃສ່ນີ້ໄດ້ນະ ໃຊ້ເວລານີ້ ໂທ້ ເທິງສຽນປັ້ນແລ້ວລູກໜຶ່ງລະດັບ 2 ຊົ່ວໂມງ ເນາະ ບໍ່ໄດ້ງ່າຍພີ່ນ້ອງເອີຍ ສຽນ ຄັນລູກແບບນັ້ນນີ້ ໄດ້ຢູ່ປະມານມື້ໜຶ່ງໄດ້ປະມານສີ່ລູກ ສີ່ລູກ ມື້ໜຶ່ງຫັ້ນນະ ສີ່ລູກຫ້າລູກ. ປະມານ 150 ໂລ ລູກໜຶ່ງນ້ຳໜັກນະ. ປາໂທ້ ອັນນີ້ຖືວ່ານ້ອຍເດ້ ບອກກັນໄປ ອັນນີ້ ເນາະ ອັນນີ້ຖືວ່ານ້ອຍ. ສ່ວນຫຼາຍນີ້ແບບໄດ້ຂາຍແບບດີ ແລ້ວກະມີລູກຄ້າສັ່ງຫຼາຍນີ້ ລູກຕິ່ງໃຫຍ່ບໍ່ ຫຼືວ່າລູກຕິ່ງນ້ອຍ? ລູກຕິ່ງໃຫຍ່ນີ້ກັນ ສ່ວນຫຼາຍກໍລູກຕິ່ງອັນນີ້ແຫຼະ ລູກຕິ່ງນ້ອຍ. ລູກຕິ່ງພະນັກນີ້ບໍ່? ພະນັກ. ສ່ວນຫຼາຍລູກຄ້າສັ່ງໂຕນີ້ຫຼາຍເນາະ. ໂຕນີ້ກໍສັ່ງຫຼາຍ ໂຕນີ້ກັບໂຕນີ້ສັ່ງຫຼາຍ ແລ້ວກໍໂຕນ້ອຍນີ້ສັ່ງຫຼາຍ ໂຕນ້ອຍໆ. ໂຕໃຫຍ່ນີ້ກໍມີຢູ່ ຫາກແຕ່ວ່າບໍ່ຄ່ອຍເລື້ອຍ ບໍ່ຫຼາຍ ປະມານຫ້າລູກ ຢູ່ເທິງສອງ ຢູ່ລຸ່ມສອງ ຈັ່ງຊີ້ນະ ສີ່ລູກຫ້າລູກນີ້ແຫຼະ ບໍ່ຫຼາຍ ໂຕໃຫຍ່ ແມ່ມັນເດ້. ແບບເຂົາເຈົ້າເຮັດເຮືອນສອງຊັ້ນບໍ່ເນາະ? ແມ່ນໆ ແບບເຮັດຢູ່ແບບຄັນໄດຈັ່ງຊີ້. ອັນນີ້ກໍບໍ່ໃຊ່ເຮືອນເຂົາດອກ ອັນນີ້ເຮືອນຄົນລວຍແດ່ ເວົ້າງ່າຍໆຊະ ຄົນລວຍເລີຍແຫຼະ. ເຮືອນປູນນີ້ກໍໃຊ້ໄດ້ເນາະ ແບບເຮັດພະນັກນີ້ ໃຊ້ໄດ້ ເຮືອນປູນ ຄັນຄົນມີເງິນນະ. ແມ່ນໆ ມັນກໍຊິງາມພີ່ນ້ອງເອີຍ. ສ່ວນຫຼາຍຄົນມີເງິນເຂົາເຈົ້າຊິເຮັດແບບເຮືອນ ແບບເຮືອນຊົງໄທເນາະ. ແມ່ນ ເຮືອນຊົງໄທ ເຂົາເຈົ້າຊິໃຊ້ໄມ້ພວກ ໃຊ້ໄມ້ດູ່ ໄມ້ດູ່ ໄມ້ຂະຍູງ ໄມ້ສັກ ໄມ້ປະດົງ ພີ່ນ້ອງເອີຍ ມັນອອກດີລາຍງາມ. ອັນນີ້ເຂົາໄປລົງສີນີ້ງາມເດ້ນີ້. ແມ່ນໆ ສ່ວນຫຼາຍມີແຕ່ຄົນມີເງິນສັ່ງເນາະ. ແມ່ນ ມີແຕ່ຄົນມີເງິນ. ເຮົາໄດ້ແຕ່ເຮັດໃຫ້ເຂົາໄດ້ ບອກຄຳໄພ. ໄດ້ແຕ່ເຮັດ ໄດ້ແຕ່ເຮັດ ໄດ້ແຕ່ເຮັດໃຫ້ເຂົາ ແຕ່ເຮົາຄືຊິບໍ່ມີດອກ ໄປໃສ່ເຮືອນເຮົານະ ມັນລາຄາມັນອັນນັ້ນໂພດ ໄມ້ດູ່ນີ້ ບໍ່ກ້າໃສ່ເນາະ. ແມ່ນ ເຮົານີ້ໄດ້ແຕ່ເຮັດ ບໍ່ກ້າເອົາໃສ່ເຮືອນເຈົ້າຂອງ ມີແຕ່ຂາຍເອົາເງິນ ພີ່ນ້ອງເອີຍ. ແມ່ນ ຂາຍໃຫ້ຄົນມີເງິນຫຼາຍ. ຄັນວ່າຊິໃສ່ເຮືອນຕົວເອງກະໄດ້ຢູ່ ຫາກແຕ່ວ່າຄວາມຕ້ອງການເງິນບາດຫຼາຍກວ່າ. ແມ່ນ ກໍເລີຍຂາຍເອົາເງິນກ່ອນ. ຄືໄປໃສ່ເຮືອນເຮົາກໍຫາເອົາໄມ້ທຳມະດາເອົາໃສ່. ຊື້ນຳເຂົາມັນແພງເດ້ ບາດເຮົາກໍຫາເອົາໄມ້ທຳມະດາເອົາຫັ້ນນະ. ເຮົາກໍຈັກຢູ່ແນວມັນຄັກເນາະ. ຄັກຢູ່ ເອົາ ຍັງຊິໃສ່ຢູ່ເດ້ພະນັກນະ ຍັງຊິໃສ່ລູກຕິ່ງຢູ່ເດ້ ພະນັກເຮືອນນະ ຕັດເຫຼັກອອກ ຊິໃສ່ພະນັກເອົາ ຕັດວ່າງໆກ່ອນ. ມີເວລາກ່ອນ ຫາກ ມີເວລາກ່ອນ. ຈັກຍາມໃດ ຈັກຍາມໃດ ຈັກປີໃດ ບໍ່ແມ່ນປີນີ້ກໍປີໜ້າ ແມ່ນ ພີ່ນ້ອງເອີຍ ຖ້າມີເວລາ. ເຮືອນຊ່າງເຮັດລູກຕິ່ງ ແຕ່ວ່າບັດເຮືອນເຈົ້າຂອງນະ ບໍ່ແມ່ນອັນລູກຕິ່ງນະ ວາງໄວ້ເນາະ. ເອີ ຄັນໄດ້ແທ້ລູກຕິ່ງແດ່ຄັກເນາະ. ນັ້ນແຫຼະ ຈັກຊິປະມານ 50 ລູກບໍ່ໄດ້ນະ. ລູກໃຫຍ່ຊ່ຳນັ້ນແລ້ວບໍ່ ຊ່ຳຕ່າງນັ່ງແລ້ວບໍ່ ອັນສຽນໜ້າຊາວໜ້ານັ້ນນະ? ອັນເດ້ ຢູ່ພຸ້ນໄປ ຊິພາໄປເບິ່ງ. ເຫັນຢູ່ນະ ເຫັນນັ້ນຢູ່ ລູກຕິ່ງໃຫຍ່ໆນີ້. ປາໂທ້ ພີ່ນ້ອງເອີຍ ຫຼັງກ້ອງໜ້າກ້ອງກະ ຫຼັງກ້ອງໜ້າກ້ອງກໍ ໄດ້ ນີ້ແຫຼະ ງ່າຍໆ ຍັງວຽກນີ້ລົ້ນຕີນລົ້ນມື ຍັງອັນອ້ອຍອີກປະມານເກືອບ 100 ໄລ່ດຽວນີ້ຫະ ອ້ອຍຍັງບໍ່ໄດ້ຕັດຈັກດີ້ ຍັງບໍ່ທັນຮອດຄິວອ້ອຍເນາະ. ຍັງ ຍັງ ຍັງ. ອັນນີ້ລະວ່ານີ້ ແມ່ນບໍ່ນີ້ ຫຼືວ່າໃຫຍ່ກວ່ານີ້ອີກ? ຕັ້ງອັນນີ້ ອັນນີ້ຕັ້ງຂ້ອຍເຮັດເອງ ເຮັດ ໂອ້ ຕັ້ງອັນນີ້ຫຼາຍປີແລ້ວ. ອັນນີ້ອັນເຮັດຕັ້ງນັ່ງນີ້ເນາະ ບໍ່ແມ່ນລູກຕິ່ງເນາະ. ຕັ້ງນັ່ງ ນີ້ ນີ້ລູກນີ້ ນີ້ລູກໜ້າຊາວອັນນີ້. ອໍ ໂທ້ ລູກໜ້າຊາວ ພີ່ນ້ອງເອີຍ ເບິ່ງແດ່. ຄັນວ່າເປັນຫຼ່ຽມນ້ອຍໆແບບນີ້ນີ້ ຜ່າແລ້ວຊີ້ນີ້ ໄດ້ອັນມື້ລະອັນ 200 ລູກນະ. ແມ່ນນີ້. ອັນນີ້ຄືວ່າຜ່າແລ້ວເນາະ ໂຕນີ້ເນາະ. ແມ່ນ ໄປປັ່ນ ມີແຕ່ຂຶ້ນໄປຊຽນໆ ແລ້ວກໍຂັດກະດາດຊາຍ ແລ້ວກໍຖືວ່າແລ້ວ. ແມ່ນ ໂຕນີ້ນີ້ ໂຕນີ້ແຫຼະ ໂຕໂซ่ເດ້ ໂຕນີ້ ແບບນີ້ ແລ້ວກໍແບບນີ້ ບາງຄົນກໍມັກແບບນີ້. ໂອ້ ຕົວຢ່າງນະ ຕົວຢ່າງຂອງລູກຄ້າ. ນີ້ແຫຼະ ງານປະຈຳແລ້ວນີ້ ງານປະຈຳ ບໍ່ໄດ້ວ່າງແຕ່ລະມື້ນະ ໃຊ້ຢູ່ໄວໆຢູ່ ພີ່ນ້ອງເອີຍ ລົ້ນຕີນລົ້ນມືດຽວນີ້ຫະ. ວ່າງໆ ຈັ່ງໄດ້ໄປຖ່າຍຄລິບເນາະ. ຄືຊິບໍ່ມີເວລາວ່າງດອກ ຂ້ອຍເບິ່ງນີ້ ເວລາວ່າງນີ້ບໍ່ມີດອກເນາະ. ມີຫັ້ນແຫຼະ ນອກຈາກວ່າວ່າງເອົາເອງ ວ່າງເອງໃດ ແຕ່ລະເທື່ອນີ້ ບ່າວນ້ອຍກັບສະແຫຼໄປນີ້ ປະມານ 4 5 ໂມງນີ້ກໍວ່າງເອງ ຈັ່ງໄດ້ໄປຖ່າຍ. ມີແຕ່ຕຸດເອົາເອງ. ແມ່ນໆ ເພາະວ່າຢາກໃຫ້ວ່າງອີ່ຫຼີຫຼໍນະ ມັນຄ່ອນຂ້າງຍາກ ຂ້ອຍເບິ່ງນີ້. ໂອ້ ເບິ່ງວຽກເຈົ້ານີ້ ເພາະວ່າລູກຄ້າຫຼາຍ ງານກະອັ່ງ ງານກະອັ່ງ ງານກະມີແບບນີ້ຕະຫຼອດແຫຼະ. ອັນນີ້ຄືມາຖ່າຍເບື້ອງຫຼັງເລີຍບໍ່ນີ້? ເບື້ອງຫຼັງເບື້ອງໜ້າພ້ອມກັນເລີຍນີ້ນະ. ໂຕ ຍັງບໍ່ໄດ້ອັນ ມີອັນຄລິບໄດ້ນີ້ເນາະ. ຫາກະມາແຕ່ບ້ານ ບໍ່ໄດ້ອອກມາ ຍັງບໍ່ໄດ້ຄ່ອຍຖ່າຍແບບອັນວຽກເຮັດຫັ້ນນະ. ວຽກເຈົ້າຂອງເຮັດນີ້ ແມ່ນ ບໍ່ໄດ້ເຄີຍຖ່າຍໃຫ້ FC ເບິ່ງເນາະ ສ່ວນຫຼາຍກະ ແມ່ນ ຖ່າຍກະປັດປູປັດປາຍໄປເລັກໆນ້ອຍ ໆ. ແມ່ນແຫຼະ. ໂອ້ ບ່າວຄຳໄພມາເຈາະໄດ້ມື້ນີ້ພີ່ນ້ອງເອີຍ. ມື້ນີ້ມາບຸກ ມາບຸກເຫັນ ປະຫຸ້ຍ ພີ່ນ້ອງເອີຍ ຈັກອີສັງອີຢາ ມີແຕ່ໄມ້ແຕ່ຕອກ ມາຖ່າຍວຽກງານເບື້ອງຫຼັງເນາະ. ແມ່ນ ບາງຄົນກໍບໍ່ເຫັນເບື້ອງຫຼັງ ເບື້ອງຫຼັງເຮັດວຽກ. ເດ້ ບ່າວຄຳໄພ ໝາກຫຸ່ງສຸກອະ ພຸ້ນພີ່ນ້ອງເອີຍ ໝາກຫຸ່ງສຸກກໍມີໄດ໋ ພຸ້ນນະ ໝາກຫຸ່ງສຸກກໍມີ. ວຽກນີ້ບໍ່ແມ່ນແຕ່ວ່າເທົ່ານີ້ໄດ໋ພີ່ນ້ອງເອີຍ ຍັງອ້ອຍອີກ ຖ້າລໍວ່າຄິວມາຮອດ ຍັງບໍ່ທັນມາຮອດເທື່ອຕອນນີ້ກໍດີ. ອ້ອຍຢູ່ພີ້ກໍ ອ້ອຍນີ້ບໍ່ນ້ອຍ ໆ ຢູ່ພີ້ໃນ 4 ໄຮ່ ຢູ່ພີ້ ຢູ່ພຸ້ນແດ່ກໍປະມານ 15 ໄຮ່. ຢູ່ພຸ້ນອີກບັດນີ້ ຢູ່ພຸ້ນນີ້ ຢູ່ພຸ້ນ 6 ໄຮ່ ປູກໃໝ່ ພຸ້ນ ອ້ອຍກໍດີ ຈັກຊິເຮັດອີ່ຫຍັງກະຢ່າບັດນີ້ຫາ. ຂ້ອຍກໍເຮັດແຕ່ນີ້ແຫຼະ ເຮັດແຕ່ລູກຕິ່ງນີ້ແຫຼະ ຂ້ອຍກໍໄດ້ ອ້ອຍກໍມີແຕ່ໃຫ້ເຂົາຕັດ. ອ້ອຍນີ້ຖືວ່າຈ້າງເຂົາ ຈ້າງເຂົາເບິດທຸກຢ່າງ ຂ້ອຍບໍ່ໄດ້ໄປແກ່ໄປຫຍັງດອກ ມີແຕ່ມອບໃຫ້ເຂົາ. ທາງບໍລິສັດເພິ່ນມາແກ່ເອງບໍ່ ຫຼືວ່າຈັ່ງໃດ? ຄົນໃນບ້ານ ຄົນໃນບ້ານ. ແມ່ນ ຄົນໃນບ້ານມາແກ່ເອງ ກໍງ່າຍນັ້ນນະເນາະ. ແມ່ນ ເຮົາມີແຕ່ ເວົ້າງ່າຍໆນີ້ ມີແຕ່ປາກເວົ້າມືຊີ້ ເວົ້າງ່າຍໆຊະ. ມີແຕ່ເຮົາໄປນັບໄປຫຍັງບໍ່? ມີແຕ່ໄປນັບ ແລ້ວກະຫາກັບຄົງກັບເຂົ້າໃຫ້ເຂົາ ເປັນນ້ຳເປັນຫຍັງຫັ້ນນະ ເຂົາຕັດ ບອກໄວ້ ແລ້ວກະຫາລົດແກ່ ໂອ້ ລົດແກ່ເຂົາມາແກ່ເອົາ ເຮົາກະມາຂຽນໃບອັນນັ້ນໃຫ້ເຂົາ ເອີ້ນໃບຫຍັງ ເອົາໃບຄິວບໍ? ບັດຂຶ້ນບັດລົງເດ້ຊະ ເຂົາຂຶ້ນເອງ ບັດລົງນີ້ເຂົາໄປລົງເອງ ຄົນຂຶ້ນເອງ ເຂົາຫາເອງດອກ ລົດເຂົາບໍ່ຍາກ ເຂົາຫາເອງເຂົາ. ສະບາຍຢູ່ເນາະ ແມ່ນ ຕົວນີ້ກໍດີ ເຮົາບໍ່ໄດ້ອັນນັ້ນດອກ ເຫຼືອແລ້ວກຳໄລເປັນຂອງເຮົາອ້ອຍ ຄັນບໍ່ກຳໄລ ຄັນວ່າມັນຫຼຸບກະ ເຮົາກໍຕິດໜີ້ບໍລິສັດ ຕິດໜີ້ປີຕໍ່ໄປອີກ ຕິດໜີ້ປີຕໍ່ໄປອີກ. ໂອ້ ຍາກເດ້ນັ້ນນະ ຄັນວ່າມັນໄດ້ ໃຄຢູ່ ຢ້ານມັນຂາດທຶນນີ້ຕິ ມັນຊິອຸກໃຈ. ແມ່ນ ເຮັດອ້ອຍມາຫຼາຍປີ ບັດຂາດທຶນ. ເຮັດໄປພີ່ນ້ອງເອີຍ ບ້ານເຮົາກໍໄດ້ ແຕ່ວ່າເຮົາກໍບໍ່ໄດ້ຊີຣຽສດອກ ໄດ້ເທົ່າໃດກໍເອົາ ງານຕົວເອງ. ແມ່ນ ເວົ້າງ່າຍໆກໍຕົວເອງເປັນ ຈົ້ານາຍຕົວເອງນະ ລູກນ້ອງກໍຢູ່ນີ້ ເຈົ້ານາຍກໍຢູ່ນີ້. ຄັນວ່າຈະໃຫ້ວ່າງນັ້ນ ບໍ່ມີດອກເນາະ ມີແຕ່ວ່າງເອົາເອງ ຂ້ອຍວ່າ ບໍ່ມີເວລາວ່າງດອກ ນາກໍຍັງຈ້າງເຂົາດຳ. ມັນຫຼາຍບ່ອນໂພດ ເຮັດບາດບໍ່ໄຫວ. ນາສອງບ່ອນ ຈ້າງເຂົາດຳ ແລ້ວກໍໄຖເລັກໆນ້ອຍໆ ໄຖ. ແລ້ວເຮົາກໍຊິ ສ່ວນຫຼາຍເຮົາຊິຢູ່ແຕ່ໃນນີ້ເລີຍ ເຮັດວຽກໃນແຕ່ລະມື້. ຕັ້ງມານີ້ຈັກປີແລ້ວນີ້ ລືມຖາມເລີຍນີ້. ຕັ້ງມານີ້ບໍ? ແມ່ນ ຈັກປີແລ້ວ ຄາດຄະເນວ່າ? ເດີ ຊິ ອັນນີ້ຊິເຈາະຈົງບໍ່ໄດ້ຫາ ຊິຖາມ ຢາກຮູ້ປະຫວັດ ເນາະ. ແມ່ນ ຢາກຮູ້ວ່າອັນທີ່ຕັ້ງ ເລີ່ມຕັ້ງມານີ້ຈັກປີ ໄດ້ບໍ່ 10 ປີ? ຍັງບໍ່ຮອດ. ຂ້ອຍເລີ່ມຕັ້ງໃນປີ ເລີ່ມແລກໆໃນປີ 2020. 2020 ອອກມານີ້ 2020 ເລີຍ. ປີນີ້ກໍ 2026 ກໍ 6 ປີເນາະ. ແມ່ນ ປີ 2020 ແຫຼະ ປີ 2014 ດຽວຂ້ອຍຍັງໄປເປັນລູກນ້ອງເຂົາໄດ໋ ເປັນລູກນ້ອງເຮັດອັນນີ້ແຫຼະ. ກ່ອນທີ່ຈະມາ ກ່ອນຊິມາເຮັດຕົວເອງ ກ່ອນຈະມາເຮັດຂອງເຈົ້າຂອງນີ້ ຄືວ່າໄປເປັນລູກນ້ອງເຂົາເຈົ້າ ໄປຫາປະສົບການຊະກ່ອນ. ແມ່ນ ເປັນລູກນ້ອງເຂົາ 2 ປີ 2 ປີເປັນລູກນ້ອງເຂົາ. ບ່າວນ້ອຍໄປຮຽນ ທີແລກອະ ບ່າວນ້ອຍກໍໄປຕັດອ້ອຍເດ້ພີ່ນ້ອງເອີຍ ຕັດອ້ອຍລ້ຽງລູກນີ້ແຫຼະ ຍັງບໍ່ໄດ້ເຮັດຫຍັງເປັນດອກ ໄປຕັດອ້ອຍກໍມື້ໄດ້ຢູ່ມື້ລະແສນ ສອງແສນ. ຕັດອ້ອຍນະໃຫ້ໄດ້ມື້ລະ 250 ຫຼື 300 ເດ້ 300 ມັດເດ້ ແຕ່ກີ້ຫັ້ນນະ. ມັດໜຶ່ງຄືຊິບໍ່ແພງຊ່ຳນີ້ເນາະ ແຕ່ກີ້ເນາະ. ແມ່ນ ຫຼັງຈາກນັ້ນແຫຼະເຮົາກໍ ຫຼັງຈາກນັ້ນເນາະ ເຮົາຕັດອ້ອຍແລ້ວນີ້ ຮູ້ສຶກວ່າເມື່ອຍ ຄິດແລ້ວວ່າມານອນກັບເມຍ ໂອ້ຍ ເຮັດແນວໃດເດ້ວະ ຈັກຊິເຮັດແນວໃດຮະ ແບບວ່າເຮົາຄິດ ເຮົາຊິເຮັດແນວໃດເດ້ ບອກກັບໃຜວ່າເຮົາຊິມີຢູ່ມີກິນຫັ້ນນະ ຕອນນັ້ນຫັ້ນນະ ກໍເລີຍ ມີຜູ້ແນະນຳມາບໍ່? ຮະ? ມີຜູ້ແນະນຳມາໃຫ້ໄປເຮັດໂຮງສຽນ? ແມ່ນ ແມ່ນ ມີຜູ້ແນະນຳ ມີຜູ້ແນະນຳມາໃຫ້ ຢາກໄປເຮັດ ຢາກໄປໃຫ້ສຽນລູກຕິ່ງນັ້ນແຫຼະ. ເຮົາກໍເລີຍບໍ່ເປັນນະ ເຮົາກໍຕັດອ້ອຍເດ້ ເຮົາບໍ່ໄດ້ເປັນຫຍັງເລີຍ ເລີຍເຮັດນີ້ ເຮົາກໍເລີຍແບບໄປລອງເບິ່ງ ຄືໄປຮຽນນີ້ 3 ມື້ ເປັນງານ ເປັນງານ ປີ 2016 2014 ເປັນງານ ໄດ້ລູກຕິ່ງນ້ອຍນີ້ ລູກຕິ່ງນ້ອຍນີ້ ເຮົາກໍອັນສຽນເປັນ. ຫຼັງຈາກສຽນງາມຂາຍຕະຫຼາດ ມັນງາມແລ້ວ ເຮົາກໍມາເລີ່ມເຮັດໂຕນັ້ນ ເລີ່ມດື່ມກໍໄປຮຽນໂຕອັນໜ້າ 10 ໜ້າ 20 ໄດ້ບັດນີ້. ເລີ່ມແຕ່ນ້ອຍນີ້ຂຶ້ນໄປໃຫຍ່ບັດນີ້. ແມ່ນ ເລີ່ມສຽນງາມແລ້ວ ແລ້ວກໍພັດທະນາຕົວເອງຂຶ້ນໄປແລ້ວ ເຮົາກໍມາຮຽນຜ່າບັດນີ້ ມາຮຽນຜ່ານີ້ແຫຼະ ຜ່າໄປເລື້ອຍ. ຮຽນຜ່າແລ້ວ ເຮົາກໍໄປຮຽນຊອຍໄມ້. ຫຼັງຈາກຮຽນຊອຍໄມ້ ເຮົາກໍຮຽນຝົນກອກຝົນກົບອີ່ຫຍັງແຫຼະ ເຈ້ເພິ່ນບອກ ເຮົາກໍເຮັດ ເຮັດເບິດທຸກຢ່າງ. ຄືເຄື່ອງແບບເຄື່ອງສຽນເຄື່ອງຫຍັງນີ້ ມີແບບໂຮງສຽນໂຮງຫຍັງເຮັດມາ ແບບເຮົາໄປຊື້ເອົາໂລດບໍ່ ຫຼືວ່າເຮົາສັ່ງເຂົາເຈົ້າ ຫຼືເຮົາອອກແບບໃຫ້ເຂົາເຈົ້າເຮັດໃຫ້? ດອກສຽນດອກຫຍັງນີ້ນະ. ເຮົາຕ້ອງອອກແບບເອງ. ເຮົາມັກແບບໃດ ເຮົາຕ້ອງການແບບໃດ ມີແຕ່ໄປບອກໂຮງກຶງເຂົາເຈົ້າເຮັດໃຫ້ເຮົາແບບນີ້ແບບນີ້. ແມ່ນໆ ເຮັດເອງ. ຄືເຮົາໄປເປັນລູກນ້ອງເຂົາ ເຂົາໃຫ້ເຮົາເຮັດ ເຮົາກໍເຮັດເດ້ ຂີ້ຫຼອກຂີ້ເລື່ອຍ ເຮົາກໍສະ ເຮົາກໍຊວນໃຫ້ເຂົາ ເຮົາໄປມື້ເຊົ້າຫັ້ນນະ ເພື່ອຊິມາຮອດຈຸດນີ້ໄດ້ໄດ໋ ບອກກັບໃຜ. ເວົ້າງ່າຍໆນະ ເຮົາເປັນລູກນ້ອງໝູ່ເນາະ ເຮົາໄປເຮົາກໍຊວນໃຫ້ໝູ່. ເຮົາເຂົ້າງານທີແລກນີ້ ແມ່ນ ເຮົາຕ້ອງເປັນລູກນ້ອງໝູ່ຢູ່ແລ້ວເນາະ. ແມ່ນໆ 2 ປີຂ້ອຍຢູ່ຫັ້ນ 2016 2017 ແລ້ວຂ້ອຍກໍມາປູກໝາກພິກ ໝາກເຂືອ ໝາກແຕງ ຂ້ອຍມາປູກແຖວນີ້. ຫຼັງຈາກນັ້ນ ຕື່ນມື້ເຊົ້າມາແລ້ວຂ້ອຍປູກໝາກແຕງ ແລ້ວຂ້ອຍກໍໄປຂາຍໝາກແຕງຢູ່ເຊໂນ ຢູ່ເຊໂນ ແລ້ວກໍບ້ານນາຊາຍ ຂ້ອຍເລາະຂາຍໃສ່ຊາເລ້ງເດ້. ປະມານ 8-9 ໂມງ ແລ້ວຂ້ອຍກໍແລ່ນລົງໄປສຽນລູກຕິ່ງຢູ່ແກ້ງກະເບົາ. ມາມື້ແລງມາຂ້ອຍກໍຫົດຜັກ ຕຽມຊິໄປຂາຍອີກ. 2017 2018 2020 ແລ້ວຂ້ອຍເປັນ ແລ້ວຂ້ອຍເລີ່ມ ຂ້ອຍໄດ້ເງິນຈາກຈຸດທີ່ຂ້ອຍເຮັດມາ ແລ້ວຂ້ອຍກໍໄປຊື້ປະກອບ ຊື້ໄດ ທີແລກກໍຊື້ໄດ ໄດ ຕອນທຳອິດນີ້ມີມາອັນໜຶ່ງບໍ່ ຫຼືວ່າມີມາ? ບໍ່ແລ້ວ ເຮົາໄດ້ເງິນຕົວນັ້ນ ເຮົາກໍມາຊື້ໄດໄວ້. ຊື້ມາເທື່ອລະຢ່າງ. ຊື້ມາເທື່ອລະຢ່າງ ແລ້ວກໍຊື້ໄດຜ່າ ໂຕະ ກົບ ແນວສອກແນວຊອຍ ປີໜຶ່ງ. ຫຼັງຈາກເຮົາໄດ້ເບິດແລ້ວ ເຮົາກໍບໍ່ໄດ້ເຮັດຢູ່ຫັ້ນ ເຮົາກໍຢ່າ ເຮົາກໍມາລົງທຶນເຮັດຕົວເອງບັດນີ້. ແຕ່ເຮົາໄປສຽນຄູ່ມື້ຄູ່ມື້ແລ້ວ ເຮົາມາມື້ແລງ ເຮົາກໍມາເຮັດໂຕະໄວ້ຜູ້ດຽວເຮົານະ ມາເຮັດໂຕະເລັກໆນ້ອຍໆ ຕື່ນມື້ເຊົ້າເຮົາກໍໄປ. ເພາະວ່າໄດ້ໄປມີປະສົບການມາແລ້ວ. ແມ່ນໆ 2 ປີເນາະ. 2 ປີ ໄປເຮັດນຳວ່າບ່ອນໄປສຽນນີ້ ທຳອິດນີ້ແບບໃດ? ທຳອິດນີ້ໄປເປັນເດັກແບບໃດ? ເງິນເດືອນບໍ່ ຫຼືວ່າ ໄປເຮັດລາຍວັນ? ເປັນລາຍວັນ ໄປເປັນລາຍວັນໄດ໋. ໄປມັດໄປເກັບແມ່ນບໍ່? ແມ່ນ ເຂົາໄລ່ລູກໜຶ່ງ 700 ລູກຕິ່ງນ້ອຍນີ້. ເຮົາໄປນີ້ເຮົາສຽນເລີຍບໍ່ ຫຼືວ່າຈັ່ງໃດທຳອິດນີ້? ສຽນ. ເພິ່ນໃຫ້ຂຶ້ນສຽນເລີຍທຳອິດກະ? ແມ່ນໆ. ເປັນບໍ່ເປັນກໍຕ້ອງໄດ້ຮຽນບໍ່? ແມ່ນ. ລູກລະ 700 ຂ້ອຍກໍໄດ້ຢູ່ມື້ລະ 50 ພັນ ທ່ຽວໄປທ່ຽວມາເດ້ ລົດອີ່ຫ້າງອັນນັ້ນແຫຼະຮະ ທຳອິດນະ. ເພື່ອຊິໄດ້ພີ່ນ້ອງເອີຍ ມື້ລະ 50 ນີ້ ບືນໄດ້ເນາະ ຢ້ານບໍ່ໄດ້ເນາະ ເຮົາບໍ່ເຄີຍຮຽນເນາະ ແມ່ນ ເຮົາເປັນຄົນໃໝ່ເດ້ ເຮົາຍັງບໍ່ເຄີຍເຮັດ ເພື່ອຊິມາຮອດຈຸດນີ້ໄດ້ ເຮົາກໍໄດ້ ເຮົາກໍເປັນແລ້ວ ເຮົາກໍມື້ລະ 100 ມື້ລະ 150 ເກັ່ງຂຶ້ນໄປເລື້ອຍໆ ບາດນີ້ ເກັ່ງຂຶ້ນໄປເລື້ອຍໆ ໄດ໋. ເຮົາຄ່ອງງານແຫຼະ. ແມ່ນ ຄືວ່າເຮົາກໍເຮັດອັນນີ້ແຫຼະ. ອອກມາເຮັດຂອງຕົວເອງນີ້ໄດ້ 6 ປີແລ້ວ. 6 ປີ ເຮົາຕັ້ງປີ 2020 ເຮົາຕັ້ງ 6 ປີນີ້ເນາະ. ແມ່ນ ເຮົາກໍມາສ້າງເພຈຂຶ້ນມາ ເພຈອັນຂາຍລູກຕິ່ງນີ້ ເຮົາກໍມາຂາຍອອນລາຍບາດນີ້. ມາໂພສລົງໃນເຟສບຸກ ໃນເຟສ ແມ່ນໆ ໃນວອນອອກວອນແອັບ ແມ່ນ ວ່າມີອັນລູກຕິ່ງຂາຍຫຼາຍຂະໜາດ. ແມ່ນໆ. ຕາມລູກຄ້າສັ່ງລາຄານີ້ ອັນແບບຄຸຍກັນໄດ້ເນາະ. ຄຸຍກັນໄດ້ ລູກຄ້ານີ້ ລາຄາເປັນກັນເອງ. ລາຄານີ້ຍ່ອມເຍົາເປັນກັນເອງ ຊື້ໜ້ອຍກໍຂາຍ ຊື້ຫຼາຍນີ້ສົ່ງຮອດບ່ອນ ພີ່ນ້ອງເອີຍ. ຄັນມັນໃກ້ນີ້ ຄັນໄກກໍຄືວ່າຝາກຂົນສົ່ງຂຶ້ນໄປໃຫ້. ແມ່ນ ຄືແບບບາງຄົນເຂົາສັ່ງ ເຂົາຢາກໄດ້ອັນອີ່ຫຍັງ ເຂົາເອີ້ນຫຍັງ ເຂົາຢາກໄດ້ອັນແຈກັນບໍ່ ດອກໄມ້ຫັ້ນນະ. ມີອີກ ຄອດຊັ້ນໃຫ້ ເຮົາກໍເຮັດໃຫ້ ແຈກັນແບບເຂົາປັກທູບເດ້ ທີ່ເປັນໂຖເດ້ ບອກໄປ. ເຂົ້າໃຈຢູ່. ແລ້ວກໍອີ່ຫຍັງເຂົາເອີ້ນວ່າໂຖ ອັນໂຖເຂົາຕັ້ງໃນໜ້າບ້ານງາມໆຫັ້ນນະ ເຂົາເອີ້ນໂຖຫຍັງເກາະ ເຂົາເອີ້ນອີ່ຫຍັງເນາະນະ ບໍ່ຈື່ຊະແຫຼະ. ເປັນຄົກເປັນຫຍັງນີ້ກໍສ່ຽນໄດ້ເນາະ. ເຮັດ ຄົກກໍເຮັດ. ຄົກສາກນີ້ກໍສ່ຽນໄດ້ ເຮັດໄດ້ເບິດ. ໄດ້ເບິດ ແລ້ວກໍ ໂທ້ ເປັນຄ້າຍໆ ເປັນຫຍັງເຂົາໃສ່ບາດ ເຂົາເອີ້ນອີ່ຫຍັງເກາະ ເຈກັນ ອັນວ່າຂັນບໍ່ ຂັນບໍ່? ເອີ ຂັນ. ອັນນັ້ນກໍເຮັດໄດ້ຄືກັນ. ເຮັດໄດ້. ໂອ້ ເປັນຂັນງາມໆ ອະ. ຂັນຕ່ຳຂັນແອວເຮັດໄດ້. ໄດ້ ປະເພດງານກຶ່ງວ່າຊັ້ນຊະ. ກຶ່ງໄມ້ພີ່ນ້ອງເອີຍ ງານກຶ່ງໄມ້ອັນນີ້ຮະ. ງານກຶ່ງຄືວ່າເຮົາກໍເຮັດໄດ້. ບໍ່ແມ່ນວ່າກຶ່ງເຫຼັກເນາະ ກຶ່ງໄມ້ເນາະ. ແມ່ນ ກຶ່ງໄມ້. ສ່ຽນໃຫ້ເປັນລິງເປັນລາຍເປັນຮູບ. ແມ່ນ. ແບບຄືອັນວ່າ ຄືຂັນເຮົາລົງສະບອກສະບານນີ້ ເຮົາເຮັດຄອດຫຼອກຄອດລາຍ ເຮັດຮູບນັ້ນຮູບນີ້ກໍໄດ້ບໍ່ ຫຼືວ່າສ່ຽນຊື່ໆ? ບໍ່ແລ້ວ ງານແກະສະຫຼັກຕ່າງຫາກໄດ້ນະ. ໂຕນັ້ນຕ້ອງມີອັນຜູ້ແກະສະຫຼັກອີກຕ່າງຫາກອີກ. ຕ່າງຫາກ ງານແກະສະຫຼັກ ເຮົາມີແຕ່ງານກຶ່ງຊື່ໆ ກຶ່ງລາຍນັ້ນລາຍນີ້. ເຮົາບໍ່ໄດ້ຮຽນທາງນັ້ນນະເດ້ ມັນແກະສະຫຼັກຕ່າງຫາກໄດ້ນະ. ໂຕນັ້ນມັນຕ້ອງສີມືລະອຽດເດ້ເນາະ ປານີດເດ້ເນາະ. ແມ່ນ ເຂົາກໍຮຽນທາງດ້ານນັ້ນນະ ເຮົາກໍບໍ່ໄດ້ຮຽນໃນດ້ານ ເຮົາກໍບໍ່ຮູ້ນະ ເຂົາກໍມາເຮັດແບບເຮົານີ້ກໍບໍ່ເປັນອີກນະ. ໂຕນັ້ນແຫຼະຊິຍາກຂ້ອຍວ່າເນາະ. ມັນກໍບໍ່ຍາກ ມັນມີແມ່ພິມມັນເດ້. ລາຍນະ ຄອດລາຍນັ້ນລາຍນີ້ນະ. ແມ່ນໆ ມັນມີແມ່ພິມມັນ ເຮົາກໍ ໃຊ້ເວລາເຫິງນະ. ເອົາລົງ ເຮົາກໍເຮັດຕາມນັ້ນ ມັນກໍບໍ່ໄດ້ຍາກ. ໂຕນັ້ນລາຍມັງກອນ ລາຍອີ່ຫຍັງຫັ້ນນະ ລາຍນົກ ລາຍຫຍັງເດ້ ໂຕນັ້ນນະ. ຄືເຮັດນີ້ແບບຄົນດຽວເລີຍເນາະ ຕັ້ງແຕ່ວ່າຕັ້ງມານີ້ ສ່ວນຫຼາຍນະ. ຕັ້ງມາບໍ? ເຮັດຄົນດຽວ. ແມ່ນ ເຮັດຜູ້ດຽວມາເລື້ອຍ ໆ. ເຮັດຄົນດຽວມາປະມານ 2 ປີ ແລ້ວຈຶ່ງມີຜູ້ນີ້ມາຊ່ອຍ. ແມ່ນ ຈຶ່ງໃຫ້ນ້ອງສາວແຫຼມາຮຽນ ທີແລກລາວກໍອັນນັ້ນຢູ່ ທີແລກລາວກໍໄປຫາຕັດອອກຕັດອ້ອຍແຫຼະ ກໍເລີຍແບບ ເຮົາກໍຫາຄົນໃນຄອບຄົວເຮົາເຮັດນຳນະ. ເວົ້າງ່າຍໆກໍຝຶກຊ້ອມຄົນຕົວເອງ. ແມ່ນ. ວ່າຊີ້ຊະເນາະ. ແມ່ນ ເພາະວ່າຮຽນນີ້ມັນ ພໍໄດ້ຕ່າງມືຕ່າງຕີນເຮົາໄດ້. ແມ່ນ. ຄັນເຮົາໄປກໍ ຄັນຫາຄົນອື່ນນີ້ມັນກໍຍາກເນາະ. ມັນກໍຊິຍາກ ພໍດີແບບເຮົາໄປທາງອື່ນ ຄືເຮົາຍົກຕົວຢ່າງ ເຮົາໄປຖ່າຍຄລິບນີ້ ເຮົາກໍໃຫ້ນ້ອງຜ່າ ບອກເຂົາວ່າ ເອີ ຜ່າເດີ ໂຕນີ້ ໂຕນີ້ ເຮົາຊິໄປຫັ້ນໄປນີ້ຫັ້ນນະ ລາວກໍພໍໄດ້ຊ່ອຍເຮົາໄດ້. ແມ່ນ ເພາະວ່າຄົນເຮົາເອງເດ້. ແມ່ນໆ. ຄັນຄົນອື່ນນີ້ກໍບາງເທື່ອເຂົາເຈົ້າບໍ່ຢາກມາແລ້ວກໍແລ້ວພີ່ນ້ອງ ມັນໄກເດ້. ແມ່ນແຫຼະ. ຄືຄົນຕ່າງບ້ານຈັ່ງຊີ້ ມັນຍາກເນາະ. ອັນນີ້ຄັນໃຫ້ຄົນຕົວເອງຮ້ອງເອົາກໍໄດ້ໃກ້ໆນີ້. ແມ່ນ ບາງທີເຮົາບໍ່ຢູ່ ເຮົາກໍໃຫ້ເພິ່ນຢູ່ເຮືອນໃຫ້ນະ ຄົນຕົວເອງມັນກໍງ່າຍແດ່. ແມ່ນ. ຖ້າເອົາຜູ້ອື່ນມາເຮັດມັນກໍຊິຍາກ. ສ່ວນຫຼາຍພວກເຮັດອັນນີ້ ສ່ວນຫຼາຍມັນກໍຊິຍາກຢູ່ໄດ໋ ບອກໃຫ້ໄປ ມັນຫາຄົນແບບໃຈຢາກເຮັດນີ້ ມັນບໍ່ຄ່ອຍມີງານອັນນີ້ ຄືງານຜ່າໝອກຜ່າໄມ້ອີ່ຫຍັງແບບນີ້ ເວົ້າງ່າຍໆ ມີແຕ່ຄົນກິນຫັ້ນນະ. ມັນຜ່າແຫຼະ ມັນຕ້ອງໄດ້ມາກຶ່ງອີກ ມັນຢາກ ແມ່ນ. ສ່ວນຫຼາຍເຂົາເຈົ້າຜ່າແຫຼະ ເຂົາເຈົ້າຢາກຢ່າລົດຊະເນາະ ຜ່າແລ້ວຂາຍລົດຄືໄມ້ເຮືອນໄມ້ຫຍັງນີ້ນະ. ແມ່ນນະ. ມັນບໍ່ຢາກເຂົ້າກຶ່ງເຂົ້າຫຍັງແດ່ ມັນຢາກ ຄັນຜູ້ບໍ່ມັກອີ່ຫຼີບໍ່ໄດ້ດອກພີ່ນ້ອງເອີຍ ໂຕນີ້. ໃຈຕ້ອງມັກເດ້ ໂຕນີ້ ມັນເປັນອາຊີບ. ສົມມຸດເຮົາເປັນແລ້ວນີ້ ເຮົາກໍສາມາດໄປເຮັດແບບອັນ ເຮົາມີເງິນມີຫຍັງ ເຮົາໄປຕັ້ງເຮັດເອງກໍໄດ້ ຄືແບບວ່ານ້ອຍແຫຼະ ໄປເປັນລູກນ້ອງເຂົາ ພໍເຮົາມີມືມີຫຍັງ ເຮົາກໍຄ່ອຍເກັບ ຄ່ອຍຫຍັງ ເຮົາກໍຊື້ໄດ້ ຊື້ແນວສ່ຽນແນວຫຍັງ ເທື່ອເລັກເທື່ອນ້ອຍ ໂຮມໃສ່ກັນຫັ້ນນະ ບອກກັນໄປ. ເວົ້າງ່າຍໆ ກໍສ່ຳເຮົາໄປຫາຊອກວິຊາຄວາມຮູ້ກໍແມ່ນນະນີ້. ແມ່ນໆ. ເຮົາມີປະສົບການ ເຮົາມີຄວາມຮູ້ຕິດໂຕເຮົາແຫຼະ ເຮົາມີທຶນມີຮອນແຫຼະ ເຮົາມາເຮັດເອງເຮົາ. ຄົນທີ່ໄປຮຽນນຳຂ້ອຍນີ້ ຢູ່ນຳກັນນີ້ ມີທຸລະກິດເປັນຂອງຕົວເອງເບິດເດ້ ມາເຮັດອັນນີ້ເປັນ ໄປເຮັດອັນນີ້ເບິດເດ້. ມີແຕ່ມາເຮັດລູກຕິ່ງນີ້ບໍ? ແມ່ນ ເຮັດລູກຕິ່ງເບິດ ຕ່າງຄົນກໍຕ່າງໄປເຮັດເປັນຂອງຕົວເອງເບິດດຽວນີ້. ຕ່າງຄົນກໍຕ່າງມາເຮັດອັນທຸລະກິດເປັນຂອງເຈົ້າຂອງບາດນີ້. ແມ່ນແຫຼະ ເພາະວ່າເຮົາໄປນັ່ງລົມກັນ ເຮົາໄປນັ່ງລົມກັນ ໂອ້ຍວ່າ ເຮົາຊິມາເປັນລູກນ້ອງໝູ່ແບບນີ້ ມັນຊິເປັນບໍ່ ວ່າເຮົາມີມື້ໜຶ່ງເຮົາກໍຕ້ອງ ອາຍຸເຮົາກໍຫຼາຍຂຶ້ນແມ່ນບໍ່? ແມ່ນ ເຮົາຕ້ອງໄດ້ເຮັດເປັນຂອງຕົວເອງ ແຕ່ເຮົາຄິດແບບນີ້ ເຮົາກໍຕ້ອງພັດທະນາຕົວເອງໄປນຳ. ແມ່ນ ຈັກແລ້ວຜູ້ອື່ນຫັ້ນນະ ແຕ່ເຮົາຄິດແບບນີ້ເດ້. ຄັນເຮົາຊິມາເປັນລູກນ້ອງໝູ່ ຮັບຈ້າງໝູ່ຕະຫຼອດນີ້ ມັນກໍຊິເປັນໄປບໍ່ໄດ້ເນາະ. ແມ່ນ ເປັນໄປບໍ່ໄດ້. ນີ້ແຫຼະພີ່ນ້ອງ ເບື້ອງໜ້າເບື້ອງຫຼັງ ແຕ່ລະມື້ແຕ່ລະວັນ ເພື່ອຈະຫາເວລາໄປຫາຖ່າຍຄລິບນີ້ ເວົ້າຂ້ອນຂ້າງບໍ່ຄ່ອຍມີຊະພີ່ນ້ອງເອີຍ ມີແຕ່ວ່າຢຸດເອົາເອງ ຢຸດເອົາເອງໄດ໋ ຈຶ່ງຊິໄດ້ໄປ. ຄືໄປ ພີ່ນ້ອງໄປເຫັນໄປຖ່າຍຄລິບ ເຮົາກໍຢຸດເອງ ເຮົາຈຶ່ງໄດ້ໄປຖ່າຍແຕ່ລະເທື່ອ ເພື່ອເຮົາໄປຖ່າຍສະບາຍນີ້. ຄືວ່າໄປສົ່ງນ້ອງອາວອກອາເວີຍນີ້ກໍຄືຢຸດເອົາເອງເນາະ. ແມ່ນ ຢຸດ ເພາະວ່າເປັນງານຂອງເຈົ້າຂອງ ເປັນນາຍຕົວເອງ. ແມ່ນ ນາຍກໍຢູ່ນີ້ ລູກນ້ອງກໍຢູ່ນີ້ ເຮົາຕ້ອງຢຸດຕົວເອງຕົວນີ້. ແຕ່ວ່າອາດຈະລ່າຊ້າແດ່ ເລື່ອງເຮັດໃຫ້ລູກຄ້ານີ້ກໍ ຊ້າ ຊ້າໄດ໋ ແຕ່ເຮັດ ເວົ້າງ່າຍໆ ແຕ່ເຮັດຢູທູບມານີ້ແມ່ນຊ້າໄດ໋. ເພາະວ່າ ເຮົາ ບໍ່ເປັນຫຍັງ ລູກຄ້າເຂົາກໍເຂົ້າໃຈເຮົາຫັ້ນນະ ເພາະວ່າເຂົາລໍໄດ້ນະ ເວົ້າງ່າຍໆ ກໍ ໂດຍ ເຂົາລໍໄດ້ ເພາະວ່າເຂົາເຄີຍໄດ້ນຳເຮົາແຫຼະ ເຂົາຕ້ອງລໍໄດ້ຕົວນີ້ ຊິມີຮ້ານອື່ນໄປໃຫ້ເຂົາກໍຢ່າ ເຂົາບໍ່ເອົາ ເພາະວ່າເຂົາເຫັນຂອງເຮົາແລ້ວ ແລ້ວມັນ ລູກຄ້າປະຈຳ ຕິດໃຈ. ແມ່ນໆ ມັນຕິດໃຈ ຄືຂອງຜູ້ອື່ນໄປໃຫ້ແລ້ວມັນແປ້ວມັນແມງນີ້ ເຂົາຂາຍບໍ່ໄດ້ແລ້ວ ເຂົາບໍ່ເອົາເລີຍ ເຂົາເອົາເທື່ອດຽວຫັ້ນນະ. ມັນເປັນແບບນີ້ໄດ໋. ເວົ້າງ່າຍໆ ກໍລູກຄ້ານີ້ ເຂົາເຈົ້າເຊື່ອໃຈໝັ້ນໃຈໃນ ແມ່ນແຫຼະ ສີມືເຮົາແລ້ວ. ແມ່ນ ແບບວ່າເຮົາເຮັດໃຫ້ເຂົາມັນກໍງາມຄືງາມໂລດ. ເຮົາກໍຄັດສັນເອົາແຕ່ໄມ້ງາມ ແມ່ນ ຄືວ່າງາມໄປໃຫ້. ແບບວ່າເຂົາໄດ້ ເຮົາໄດ້ ຄຳວ່າໄມ້ງາມ ລູກຄ້າຂາຍເບິດ ເຂົາກໍສັ່ງເຮົາອີກຫັ້ນນະ ສົມມຸດວ່າມັນແຕກມັນແມງ ລູກຄ້າເຫັນເຂົາກໍຂາຍບໍ່ໄດ້. ເຂົາເຈົ້າກໍຊິບໍ່ຈັກສັ່ງເຮົາເນາະ. ເຂົາກໍບໍ່ສັ່ງເຮົາ ເຮົາກໍບໍ່ມີງານເຮັດບາດນີ້ ເຮົາຊິເຮັດຂາຍໃຫ້ໃຜບາດນີ້? ແມ່ນ ໄມ້ຄືແບບນີ້ແຫຼະ ໄມ້ເຕັມຢູ່. ເຮົາຕ້ອງເຮັດໃຫ້ມັນໄດ້ມາດຕະຖານ. ແມ່ນ. ເຮົາເຮັດຂາຍເດ້. ຊື້ໄມ້ກໍບໍ່ແມ່ນລາຄາຖືກໆຫັ້ນນະ 10 ກວ່າລ້ານແຫຼະ ເກືອບ 20 ແຫຼະ ເຕັມອາຍຸອາຍະຢູ່ບາດນີ້ ເຮົາລົງທຶນໄວ້ເດ້. ອັນນີ້ຄືວ່າແບບລົງທຶນນີ້ ລົງທຶນເຮັດພີ່ນ້ອງເອີຍ ບໍ່ແມ່ນວ່າລົງທຶນແຕ່ຂາຍໂລດນັ້ນສະບາຍ ອັນນີ້ລົງທຶນແບບມາເຮັດກ່ອນ ເພື່ອຊິໄດ້ເງິນເພິ່ນນັ້ນ ແມ່ນ ຖືວ່າຄ່ອນຂ້າງຢາກເມື່ອຍຢາກຍາກແດ່ ຕ້ອງໄດ້ໃຊ້ເຫື່ອໃຊ້ແຮງຫຼາຍພີ່ນ້ອງເອີຍ. ຄັນເຮົາຊື້ແບບເປັນແປຮູບໄປຂາຍແລ້ວ ໄດ້ກຳໄລແດ່ເລັກນ້ອຍກໍສະບາຍ. ພວກທີ່ເຮົາໄປສົ່ງເຂົາໄປຂາຍນີ້ ເຂົາກຳໄລກວ່າເຮົາໃດ໋. ກຳໄລນີ້ກໍໄດ້ກວ່າຜູ້ເຮົາເຮັດບໍ່? ແມ່ນ ຄືເຮົາໄປຂາຍລູກຕິ່ງນ້ອຍໆນີ້ ລູກລະ 10 ແມ່ນບໍ່? ວ່າເຂົາໄປຂາຍນີ້ ອັນລູກໜຶ່ງນະ 25,000 ບໍ່ໄດ້ ເຂົາໄປຂາຍ. ໂອ້ ຫຼືວ່າ 20,000 ເຂົາໄດ້ແຫຼະ 10,000 ແມ່ນບໍ່? ເຂົາໄດ້ສ່ຳກັບເຮົາ ເຮົາກໍຍັງລົບຄ່າໝອກຄ່າໄມ້ ຄ່າແຮງ ຄ່າສ້ຽນ ຄ່າຟືນຄ່າໄຟ ຍັງເຫຼືອຢູ່ລູກລະ 3,000 4,000 ໄດ້ບໍ່ຄຳໄພເອີຍ? ເຂົາເຈົ້າໄດ້ຫຼາຍກວ່າເຮົາເນາະ. ແມ່ນ ຄືແບບເຮົາສົ່ງປຶບ ສົມມຸດວ່າ 1,000 ລູກນີ້ ສົ່ງປຶບ ມັນມີລູກຄ້າເຂົາໄປຮັບເອົາອີກຢູ່ຫັ້ນ ຂາຍຕໍ່ໄປອີກ ຄືເຂົາໄດ້ແລ້ວ 10,000 ນະ ເຮົາເຮັດໃຫ້ເຂົາບໍ່ທັນຫັ້ນນະ ຄວາມໝາຍ ເຮົາເພື່ອຊິຜະລິດໃຫ້ເຂົາ ມັນກໍບໍ່ໄດ້ງ່າຍ. ແມ່ນ ເພາະວ່າໝ່ອງຜະລິດນີ້ກັບໝ່ອງຈຳໜ່າຍນີ້ມັນຕ່າງກັນພີ່ນ້ອງເອີຍ. ຕ່າງກັນໃດ໋. ໂຕນີ້ແຫຼະເພື່ອຊິໄດ້ກໍຄືເຫັນແຫຼະ ໄມ້ນີ້ເປັນທ່ອນ ແມ່ນ ເປັນທ່ອນມາແລ້ວກໍຜ່າເປັນຫຼ່ຽມ ເປັນຫຼ່ຽມມາແລ້ວກໍກຶງເປັນຮູບເປັນຮ່າງບາດນີ້. ເພື່ອຊິໄດ້ເງິນໝູ່ເນາະ. ແມ່ນ. ມັນບໍ່ງ່າຍເດ້. ມັນບໍ່ຄືແບບໝ່ອງຂາຍນີ້ ຄືເຂົາເຈົ້າຜະລິດມາແລ້ວ ມີແຕ່ຂາຍຢ່າງດຽວແຫຼະ ໄວເນາະ. ມັນງ່າຍ ແບບຄືຂ້ອຍໄປສົ່ງປຶບຢູ່ເຊໂນນີ້ ມີລູກຄ້າຮັບປຶບໄປອີກ ສົ່ງຕໍ່ໄປອີກ ສົມມຸດວ່າຂ້ອຍຊື້ນຳເຈົ້າ 100,000 ເນາະ ມັດໜຶ່ງເນາະ ຕິ່ງນ້ອຍ 100,000 ຂ້ອຍໄປຂາຍອີກ 200,000 ນີ້ ຮັບປຶບສົ່ງຕໍ່ປັບໂລດ. ໄວ. ມັນໄວ. ບັດເຈົ້າເຮັດໂລດ ເພື່ອຈະໄດ້ 100 ລູກນີ້ເປັນມື້ ເປັນມື້ ໃຊ້ເວລາ. ນີ້ແຫຼະ ມັນແຕກຕ່າງກັນເນາະ. ບ່ອນຜະລິດເພື່ອມັນຊິໄດ້ ມັນບໍ່ງ່າຍ. ແມ່ນ. ເພື່ອຊິໄດ້ເງິນເຂົາກໍໄດ້. ເພື່ອຊິໄດ້ພີ່ນ້ອງເອີຍ ເພື່ອຈະມາຮອດຈຸດນີ້ນີ້ ລົ້ມລຸກຄຸກຄານບໍ່ໄດ້ໜ້ອຍ ເພື່ອຈະມາເຖິງຈຸດນີ້ໄດ້. ມາຮອດຈຸດນີ້ເຮົາກໍຜ່ານມາ ແຕ່ນີ້ກໍຍັງວ່າພູມໃຈທີ່ວ່າສູ້ມາດ້ວຍລຳແຂ້ງຕົວເອງ. ແມ່ນໆ ພູມໃຈ. ບຸກບືນມາໄດ້ຊ່ຳນີ້. ໄດ້ຊ່ຳນີ້ເຮົາກໍ ໂອ້ຍ ເຖິງວ່າຊິ ບໍ່ລ່ຳບໍ່ລວຍກໍພໍກຸ້ມປາກກຸ້ມທ້ອງເນາະ. ແມ່ນ ພໍກຸ້ມ ພໍໄດ້ຢູ່ໄດ້ກິນ ພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນກັບລູກກັບເມຍເຮົາກໍສຸດຍອດແລ້ວໄດ໋ຊ່ຳນີ້ ບອກໄປເອີຍ. ແມ່ນໆ ເຮົາບໍ່ໄດ້ວ່າຢາກລ່ຳຢາກລວຍແບບມີລົດຫຼູໆຂີ່ແບບໄປອວດຄົນ ຕົວນັ້ນເຮົາບໍ່ໄດ້ນັ້ນດອກ ຕົວນັ້ນ. ບໍ່ຢາກໄດ້ບໍ່ລົດຫຼູໆ? ຢາກໄດ້ຢູ່ຕິລົດຫຼູໆຂີ່? ຖ້າວ່າຢາກໄດ້ບໍ່ ມັນກໍຢາກໄດ້ຢູ່ ແຕ່ວ່າຄັນໄດ້ກໍເອົາຫັ້ນນະ ຄັນບໍ່ໄດ້ເຮົາກໍພູມໃຈຊ່ຳນີ້ນະ ບອກຄຳໄພ. ພູມໃຈໃນສິ່ງທີ່ເຮົາມີ. ແມ່ນ ແມ່ນ. ຄົນອື່ນມີກໍບໍ່ສ່ຳເຮົາມີເນາະ. ແມ່ນ. ເຮົານີ້ເຖິງວ່າຊິມີບໍ່ຫຼາຍກໍ ແຕ່ວ່າກໍພູມໃຈໄດ໋ພີ່ນ້ອງເອີຍ. ນ້ອຍກໍຂອງເຮົາ ແມ່ນ ຫຼາຍບັດຂອງໝູ່ ບັດນີ້ເຮົາບໍ່ໄດ້ໃຊ້ນຳໝູ່ອີກ. ເວົ້າງ່າຍໆ ເຮົາກໍຫາສ່ຳໃດເຮົາກໍເອົາສ່ຳນັ້ນ. ແມ່ນ. ຢ່າໄປຄິດແບບ ໂອ້ ຢາກໄດ້ແບບເຫັນໝູ່ໄດ້ແລ້ວຢາກໄດ້ ແບບເຮົາບໍ່ຄິດແນວນັ້ນໄດ໋. ເວົ້າງ່າຍໆ ເຮົາເຮັດຄູ່ມື້ນີ້ມັນມີຄວາມສຸກແລ້ວກໍພໍ. ເຮັດໃນສິ່ງທີ່ເຮົາມັກ ເຮັດໃນສິ່ງທີ່ເຮົາມີຄວາມສຸກ. ໄດ້ສ່ຳໃດເຮົາກໍເອົາສ່ຳນັ້ນຫັ້ນແຫຼະ ບອກຄຳໄພ. ແມ່ນໆ ຄັນເຮົາບໍ່ມີຄວາມສຸກ ເຮົາເຮັດເຮົາບໍ່ມັກນີ້ ເຮົາບໍ່ຢາກເຮັດແລ້ວເນາະ. ຄັນໄປຄິດອັນນັ້ນມັນແຮ່ງ ມັນມີຄວາມທຸກໄດ໋. ເຮົາມີສ່ຳນີ້ເຮົາກໍກິນສ່ຳນີ້ຫັ້ນນະ. ເຮົາເຮັດແບບສະບາຍໆເນາະ. ແມ່ນ ເຮົາມີສ່ຳນີ້ເຮົາກໍເຮັດສ່ຳນີ້ກິນສ່ຳນີ້ ເຮົາກໍບໍ່ໄດ້ອີ່ຫຍັງດອກ. ຖ້າໄປຄິດແບບນັ້ນ ໂອ້ຍ ປວດຫົວເດ້ ບອກຄຳໄພເອີຍ. ຕ້ອງຢູ່ໃຫ້ເປັນເດ້. ແມ່ນ. ມັນຈັ່ງຊິມີຄວາມສຸກເນາະ. ແມ່ນ ຕ້ອງເຮັດໃນສິ່ງທີ່ເຮົາມັກຫັ້ນແຫຼະ ເຮົາຈັ່ງມີຄວາມສຸກ. ຄັນເຮົາບໍ່ມັກນີ້ ເຮົາຝືນໃຈເຮັດນີ້ກະ ມັນຊິມີແຕ່ຄວາມທຸກພີ່ນ້ອງເອີຍ. ເອົ້າ ບາດນີ້ພີ່ນ້ອງ ຫຼາຍນາທີພໍສົມຄວນ ຈັ່ງໃດກະ ຖືວ່າບອກຄຳໄພມາຖ່າຍໃຫ້ພີ່ນ້ອງເຫັນແບບ ແມ່ນ ເບື້ອງໜ້າເບື້ອງຫຼັງ ແລະກະປະສົບການກ່ອນຈະມາຮອດຈຸດນີ້ນີ້ ເປັນຈັ່ງໃດຈັ່ງໃດພີ່ນ້ອງເອີຍ. ນີ້ປ້າ ຕ້ອງຊຸດກະເປື້ອນເດ້ພີ່ນ້ອງເອີຍ. ຊຸດເຮັດງານນີ້ ຊຸດເຮັດວຽກນີ້ພີ່ນ້ອງ ເປື້ອນ ລີນ. ນີ້ແຫຼະເບື້ອງຫຼັງເບື້ອງໜ້າ ເພື່ອຈະໄດ້ໄປຖ່າຍຄລິບ ກໍຄືວ່າຢຸດເອົາເອງ ງານກໍດີ. ຄັນວ່າມີວຽກມີງານຈຳເປັນນີ້ກໍຢຸດສອງສາມມື້ນີ້ກໍຢຸດໄດ້ເນາະ. ແມ່ນ ຢຸດໄດ້ ສາມາດໄປໄດ້ພີ່ນ້ອງເອີຍ. ອັນນີ້ບອກຄຳໄພຄົນລະບ້ານເດ້ພີ່ນ້ອງເອີຍ ກັບບ່າວນ້ອຍນີ້. ແມ່ນ ຄົນລະບ້ານ ຄົນລະເມືອງ 30 ກິໂລແຫຼະ. ແມ່ນ ແມ່ນ ມາບ້ານບ່າວນ້ອຍນີ້ 30 ກິໂລພີ່ນ້ອງເອີຍ. ບ່າວຄຳໄພນີ້ຢູ່ເມືອງອຸທຸມພອນ ທາງບ່າວນ້ອຍນີ້ຢູ່ເມືອງໄຊບູລີເນາະ. ໄຊບູລີ ຢູ່ແຄມຂອງພີ້ ແຕ່ບອກຄຳໄພຢູ່ຫຍັບເຂົ້າໄປອີກ. ແມ່ນ. ໄກພີ່ນ້ອງເອີຍ ໄກເຕີບພີ່ນ້ອງເອີຍ. ບໍ່ແມ່ນວ່າຢູ່ໃກ້ກັນເດ້ ເພິ່ນກໍເລີຍມາແວ່ ມື້ນີ້ກໍເລີຍແບບ ກໍມາແບບ ມາບຸກເລີຍນະພີ່ນ້ອງເອີຍ. ມາບຸກເລີຍ ແບບຕັ້ງໂຕະບໍ່ໄດ້ເລີຍໄດ໋ຂ້ອຍອະໄດ. ມາເບິ່ງໂລດ ຈັກເຮັດອີ່ສັງວິຍາຢູ່ ມີແຕ່ຂອນໄມ້ຂອນຕອກ ແລ້ວວ່າລູກຄ້າເພິ່ນສັ່ງໃຫ້ດ່ວນວ່າຊັ້ນ. ສ່ວນຫຼາຍເຮົາກໍບໍ່ໄດ້ຄ່ອຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນນະ ວຽກເຮົາອີ່ຫຍັງເຮົາເຮັດຫັ້ນນະ. ບາງຄົນມີແຕ່ວ່າ ໂອ້ຍ ບ່າວນ້ອຍລາວວຽກບໍ່ມີບໍ່ ຄືວ່າໄປຫາຖ່າຍຄລິບເອົາແຕ່ຍອດວິວບໍ່ ເບິ່ງແທ້ວຽກຫຼາຍຂະໜາດ ຂ້ອຍວ່າເນາະ. ໂອ້ຍ ວຽກຫຼາຍ. ແມ່ນ ວຽກຫຼາຍອີ່ຫຼີພີ່ນ້ອງເອີຍ ແຕ່ລະມື້ນີ້ ໂອ້ຍ ວຽກເຮົາ ລົ້ນມືລົ້ນຕີນເນາະ. ແມ່ນ. ແຕ່ລະມື້ ແຕ່ລະມື້ນີ້ ວຽກແບບນີ້ແຫຼະ ເຮົາເຮັດໃຫ້ລູກຄ້າ ແລະເຮົາຊິຫາລູກນ້ອງມາຜ່ານີ້ກໍບໍ່ໄດ້ ມັນແມ່ນວຽກຕົວເອງຫັ້ນນະ ບ່າວຄຳໄພ. ແມ່ນ ຄັນເຮົາບໍ່ມີ ເວົ້າງ່າຍໆ ກະຄັນເຮົາບໍ່ມີຄົນງານປະຈຳເນາະ. ແມ່ນ ໆ ເຈົ້າຊິເອົາໃຜມາຕາງມືເຮົາໄດ້ນະ. ຄັນຊິເອົາຄົນອື່ນມາເຮັດນີ້ມັນກໍຍາກເດ້ ບ່າວຄຳໄພ ມາຮຽນສ້ຽນຮຽນຫຍັງ ມາສອນນີ້ມັນຍາກເດ້. ຄືແບບສ້ຽນນີ້ມັນອັນຕະລາຍເດ້ ສ້ຽນນີ້ ສົມມຸດວ່າເຮົາປ້ອນລູກຕິ່ງເຂົ້ານີ້ ຈັບມີດໄປສ້ຽນ ສົມມຸດວ່າມືໄປເຂົ້າລູກຕິ່ງນີ້ ແຕກຫຼາຍຄົນໄດ໋ ຮຽນນີ້ກໍຢ່າ ຫຼາຍຄົນກໍຫຼົບໄປເລີຍ ໃຈ ໃຈຫຼົບໄປເລີຍ ໃຈບໍ່ຢາກສູ້ຕໍ່ອີກ. ແມ່ນ ເພາະວ່າມັນເຂົ້າມືນີ້ ມືແຕກເດ້. ເຮົາຕ້ອງມີສະຕິເນາະ. ມີສະຕິ ເຜີບໍ່ໄດ້ ຄິດເລື່ອງແນວອື່ນບໍ່ໄດ້. ໃຈແບບ ແມ່ນ ເຜີໄປທາງອື່ນນີ້ ຄືແບບນີ້ ບໍ່ໄດ້. ນີ້ ນ້ອງນີ້ໃບຜ່ານີ້ ຫຼາຍຄົນໄດ້ຜ່າໄມ້ນີ້ ມືນີ້ຂາດ ນີ້ໃບເລື່ອຍນີ້ ນີ້ ເຮົາຜ່ານີ້ ສົມມຸດວ່າເຮົາຄິດໄປແນວອື່ນນີ້ ມືເຂົ້ານີ້ຈົບເລີຍໄດ໋ນີ້ ເອົາຄືນມາບໍ່ໄດ້ເດ້. ແມ່ນ ເວລາເຮົາຜ່ານີ້ ເຮົາຕ້ອງມີສະຕິ ເພາະວ່າເຮົາເຮັດກັບເຄື່ອງກົນຈັກນີ້ ເຮົາຕ້ອງມີສະຕິ. ແມ່ນ ແມ່ນແຫຼະ ໜຶ່ງມາກໍມັນຕ້ອງໃຈ ໜຶ່ງມາກໍຕ້ອງໃຈມັກອີ່ຫຼີໄດ໋ ບ່າວຄຳໄພ. ນີ້ຄືແບບນີ້ເລີຍນະ ເປີດຂຶ້ນມາເລີຍ ເອົານີ້ ໂອ້ ມັນຕິດຕະຫຼອດເນາະ. ມັນບໍ່ແຫຼະ ມັນເປັນຕາຢ້ານຄືຫຍັງນີ້ໄດ໋. ອັນວ່າກະເປົານີ້ມັດໄວ້ກັນ ກັນຂີ້ເຫຍື້ອຊື່ໆດອກ. ໂອ້ ກັນຂີ້ເຫຍື້ອ ກັນຂີ້ຝຸ່ນພີ່ນ້ອງເອີຍ. ນີ້ແຫຼະ ກັນຂີ້ຝຸ່ນເຂົ້າຕາ. ໂອ້ ຄັກເນາະມື້ນີ້ເນາະ. ມື້ນີ້ຄັກ ມາບຸກ ເບື້ອງຫຼັງຂະໜາດເນາະ. ແມ່ນ ມາບຸກເບື້ອງໜ້າເບື້ອງຫຼັງເລີຍມື້ນີ້ຫາ ບຸກອັນວ່າບ່ອນເຮັດວຽກບ່າວນ້ອຍພີ່ນ້ອງເອີຍ ມາໃຫ້ FC ໄດ້ເບິ່ງວ່າ ຄືທາງບ່າວນ້ອຍເພິ່ນເວົ້າແທ້ບໍ່ວ່າວຽກເພິ່ນນີ້ລົ້ນຕີນລົ້ນມື. ບໍ່ທັນແລ້ວ ເຈົ້າມາແບບ ວຽກຫຼາຍອີ່ຫຼີເດ້ພີ່ນ້ອງ ພວກແນ່ພຸ້ນນະ. ໂຕນີ້ນີ້ເຂົາສັ່ງຢູ່ 2,000 ແລ້ວ 2,000 ລູກ 3,000 ແລ້ວ. ລູກຕິ່ງນ້ອຍນີ້ ເຂົາສັ່ງ 2-3,000 ລູກແລ້ວຕອນນີ້ນະ. 3,000 ແລ້ວ ແຕ່ວ່າຍັງບໍ່ທັນໄດ້ພໍພັນດຽວນີ້. ຍັງບໍ່ໄດ້ ຈົບງານນີ້ກ່ອນ ຈົບງານນີ້ອັນ 120 ລູກນີ້ 120 ລູກຈັ່ງຊິໂງ່ມາໂຕນີ້ ພັນ ໂຕນີ້ຫາ 3,000 ແລ້ວ ເຂົາສັ່ງໃຫ້ເຈົ້ານີ້ 3,000 ແລ້ວກໍເຈົ້າໜຶ່ງອີກກະ 1,100 ແລ້ວກໍເຈົ້າໜຶ່ງອີກກະ 1,100 ອີກ ຕົກຢູ່ 3-4,000 ແລ້ວ 3-4,000 ແລ້ວ. ມີແຕ່ຕ່າງເມືອງເດ້ເນາະນີ້ເນາະ. ແມ່ນ. ມີແຕ່ຕ່າງເມືອງພີ່ນ້ອງເອີຍ ຕ່າງເມືອງເພິ່ນສັ່ງບ່ອນລະພັນ ບ່ອນລະພັນປາຍເນາະ ແຕ່ລະບ່ອນນະ. ບ່ອນລະພັນ. ບ່ອນລະພັນລູກ. ບ່ອນລະພັນ ບ່ອນລະ 500 ໂຕນີ້ ແລ້ວກໍລູກໃຫຍ່ອີກ 50 ລູກ ແລ້ວກໍໂຕກົມແບບນັ້ນອີກກໍເດ້ ເດ້ ໂຕກົມອັນນັ້ນນະ. ໂອ້ ໂຕກົມຂະໜາດນ້ອຍ. ໂຕກົມນັ້ນກໍມີອີກ ເຂົາສັ່ງ. ສ່ວນຫຼາຍນີ້ເຂົາເຈົ້ານີ້ເນັ້ນໄມ້ຫຍັງກັນຫຼາຍກວ່າໝູ່ ຕາມທີ່ເຫັນມານີ້ ໄມ້ແດງ ໄມ້ຈິກ. ໄມ້ແດງ ໄມ້ຈິກ. ເພາະວ່າໄມ້ ພວກໄມ້ປະດູ່ນີ້ມັນຢາກຫາຍາກແລ້ວ ບໍ່ຄ່ອຍມີເນາະ. ໄມ້ດູ່ກະຫາຍາກຢູ່ ກະແມ່ນ ເວົ້າງ່າຍໆວ່າ ຖ້າວ່າເຂົາຕ້ອງການ ເຮົາກະຫາໃຫ້ໄດ້ ແຕ່ວ່າລາຄາມັນຊິສູງເດ້. ລາຄາມັນຊິລື່ນກັນຫຼາຍເຕີບບໍ່? ແມ່ນ ໂອ້ ລື່ນກັນຫຼາຍ. ສົມມຸດວ່າໄມ້ດູ່ນີ້ລູກລະ 3-4 ແສນນີ້ ເຮົາຊື້ນຳເຂົາກໍຕ້ອງແພງ ລູກໜຶ່ງແສນ ສອງແສນ ແບບນີ້ນະ. ລາຄາມັນຫຼາຍ. ເຮົາໄດ້ບໍ່ຫຼາຍດອກ ເຮົາໄດ້ລູກລະ 50,000 ເຮົາກໍເອົາ ຍົກຕົວຢ່າງຫັ້ນນະ. ໄມ້ດູ່ມັນກໍອຶດພີ່ນ້ອງເອີຍ ເພື່ອຊິຫາມາ ຄືລູກຕິ່ງໃຫຍ່ນີ້ ຕ້ອງໄດ້ໜ້າ 12 ມົນທົນ ເພື່ອຊິສຽນໄດ້ເນາະ. ຄັນໃຫຍ່ກວ່າຫັ້ນອີກ ແຮ່ງເວົ້າບໍ່ຢາກມີເລີຍ ຂ້ອຍວ່າໜ້າ 25 ໜ້າ 30 ຈັ່ງຊີ້. ໄປເບິ່ງຊ່າງເພິ່ນສຽນນະ. ໄປພີ່ນ້ອງ ບາດນີ້ ຊ່າງເພິ່ນກຳລັງສຽນຢູ່ນະ. ຊ່າງເພິ່ນກຳລັງສຽນຢູ່ທາງນັ້ນພີ່ນ້ອງເອີຍ ທີ່ວ່າເພິ່ນຈະທຳເປົ້າໝາຍໃຫ້ໄດ້ 120 ລູກຫັ້ນແຫຼະ ຈັກຊິໄດ້ຫຼືບໍ່ແຫຼະ ຢ້ານໄມ້ບໍ່ພໍພີ່ນ້ອງເອີຍ. ຄືອັນຄາສະໜຸກເກີເຮົານີ້ ເອີຍ ຄາໂຕະສະໜຸກນີ້. ອັນນີ້ອັນໃດ? ແມ່ນໆ. ສຽນໃຫ້ເຂົາ. ບໍ່ແລ້ວບໍ່ໃຫ້ຫາມໄປເນາະ. ແມ່ນ ໃຫຍ່ອີ່ຫຼີພີ່ນ້ອງເອີຍ ຄາໂຕະສະໜຸກກໍດີ. ແຕ່ວຽກແລ້ວງານແບບນີ້ແຫຼະ ບໍ່ນ້ອຍບໍ່ໄປ. ຫາເວລາຍາກເນາະ. ແມ່ນ ມີແຕ່ເຮົາເວລາເຮົາເອງນະ ເຮົາກໍ ແມ່ນ 4-5 ໂມງເຮົາຈັ່ງໄດ້ໄປຖ່າຍ. ນີ້ແຫຼະພີ່ນ້ອງເອີຍ ຕອນນັ້ນໄດ້ສີ່ ບັດຕອນນີ້ໄດ້ຫ້າເດ້ເນາະ. ໂທ້ ບໍ່ໄດ້ທຳມະດາຈັກກີ້ນີ້ຮະ. ມື້ນີ້ມາບຸກບ່ອນເຮັດວຽກບ່າວນ້ອຍ ຮຽບຮ້ອຍພີ່ນ້ອງເອີຍ ມື້ນີ້ຮະ. ໂຕເລີຍ ມາແບບ ເອົາແບບ ເລີຍເນາະ. ເອົາແບບໃຫ້ FC ອັນຮູ້ທີ່ໄປທີ່ມາແບບລະອຽດເລີຍມື້ນີ້. ກ່ອນທີ່ເພິ່ນຈະມາຮອດຈຸດນີ້ໄດ້ ຕ້ອງຜ່ານອີ່ຫຍັງມາແດ່ພີ່ນ້ອງເອີຍ. ແຕ່ກ່ອນມານັ້ນໄດ້ໄປເປັນລູກນ້ອງເພິ່ນສາກ່ອນ ແລ້ວກະມີໄມ້ມີມື ໄດ້ທຶນໄດ້ຮອນ ແລ້ວກະມາເຮັດທຸລະກິດເປັນຂອງຕົວເອງ. ນີ້ແຫຼະ ຄົນເຮົາພໍໄດ້ເວົ້າພື້ນໃຫ້ໝູ່ຟັງເນາະ. ແມ່ນໆ ພີ່ນ້ອງເອີຍ ພໍໄດ້ເວົ້າ ອັນ ເວົ້າງ່າຍໆກະ ສ່ຳວ່າ ອັນ ແມ່ນ ປະສົບການໃນຊີວິດໃຫ້ຕົວເອງ ຕົວເອງນີ້ໃຫ້ອັນໝູ່ຮູ້ກໍແມ່ນເດ້ນີ້ນະ. ມັນກໍຕ້ອງມີທີ່ໄປທີ່ມາໃດ ຄືຂ້ອຍເຮັດຢູທູບແມ່ນບໍ່? ມັນກໍຕ້ອງມີຈຸດເລີ່ມຕົ້ນຫັ້ນນະ. ຈຸດເລີ່ມຕົ້ນຄືຫຍັງ? ຄືເສົາໃບບໍ່ເທີດ ອັນນີ້ຄືກັນ ມັນຕ້ອງມີທີ່ໄປທີ່ມາ. ແມ່ນໆ ມັນຕ້ອງມີທີ່ໄປທີ່ມາພີ່ນ້ອງເອີຍ. ບໍ່ແມ່ນວ່າເຮັດປຶບແລ້ວໄດ້ປັບໂລດເນາະ. ແມ່ນ ກ່ອນຊິໄດ້ມາກໍຕ້ອງໄດ້ໄປຫາຄວາມຮູ້ ຕ້ອງໄດ້ໄປຫາຖອດຖອນບົດຮຽນນຳບ່ອນອື່ນສາກ່ອນເນາະ ເພື່ອຈະມາສຽນມາຫຍັງໄດ້ນີ້. ແມ່ນ ໆ ບໍ່ໄດ້ງ່າຍພີ່ນ້ອງເອີຍ. ຕ້ອງໄປເກັບວິຊົງວິຊາຢູ່ພຸ້ນແລ້ວ. ຜູ້ເພິ່ນສຽນກໍ ຄັນຜູ້ບໍ່ເຄີຍເຮັດນີ້ກໍ ໃຫ້ໄປເບິ່ງໃກ້ໆເບິ່ງເດີ. ບໍ່ ອັນນັ້ນໄດ້ ຂ້ອຍຢ້ານໄດ້ຂ້ອຍນີ້. ນັ້ນແຫຼະ ຮຽນສຽນນີ້ມັນໄດ້ຍາກ. ນີ້ພີ່ນ້ອງ ມາເບິ່ງເບື້ອງນີ້ພີ່ນ້ອງເອີຍ. ໂທ້ ພີ່ນ້ອງ ເບິ່ງແດ່ ເພື່ອຊິໄດ້ນີ້. ສຽນງາມປານນີ້ແລ້ວ ຍັງຊິເອົາເຂົ້າອີກແລະ ເອົາກະດາດຊາຍປັ່ນຂັດອີກ. ປາ ຂັດອີກຮອບໜຶ່ງ ບາດຊິເອົາຂຶ້ນໃຫ້ລູກຄ້າຂັດອີກຮອບໜຶ່ງ. ຂັດເບິດທຸກລູກເລີຍ. ອໍ ໂທ້ ພີ່ນ້ອງເອີຍ ເບິ່ງແດ່ພີ່ນ້ອງ. ນີ້ແຫຼະງານປະຈຳເດີພີ່ນ້ອງເດີ ບໍ່ແມ່ນວ່າງານເສີມເດ້ ງານປະຈຳ. ຍາມໄຮ່ຍາມນາກະມີມາຕະຫຼອດ. ນີ້ແຫຼະພີ່ນ້ອງເອີຍ ງານປະຈຳ ເພື່ອເພິ່ນຊິຫາເວລາວ່າງ ອອກໄປຖ່າຍຄລິບກະ ເວົ້າແລ້ວກະຄ່ອນຂ້າງບໍ່ມີເວລາເລີຍພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຫຼາຍນາທີພໍສົມຄວນ ຈັ່ງໃດກະ ຄລິບນີ້ກະຊິໄດ້ຈົບຄລິບໄວ້ກ່ອນເດີ ພໍ່ແມ່ພີ່ນ້ອງເອີຍ. ຜິດພາດປະການໃດຂໍໂທດຂໍອະໄພ. ມື້ນີ້ມາບຸກບ້ານສາວແຫຼ້ບ່າວນ້ອຍ ມື້ນີ້ມາໃຫ້ FC ໄດ້ເບິ່ງນີ້ ງານປະຈຳມື້ຂອງເພິ່ນນີ້. ເຫັນເພິ່ນເວົ້າວ່າບໍ່ໄດ້ອອກໄປຖ່າຍຄລິບ ຄາວຽກຫຼາຍວ່າຊັ້ນ ມາເບິ່ງແລ້ວກະອຸລຸງຕຸງນັງອີ່ຫຼີເດ້ພີ່ນ້ອງເອີຍ. ຈັ່ງໃດກໍຝາກກົດແຊ ກົດໄລ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ຄືເກົ່າຄືເດີມ ຜິດພາດປະການໃດຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ. ສຳລັບຄລິບນີ້ຂໍໂຕກັບສາກ່ອນພີ່ນ້ອງເອີຍ ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ. ຄລິບນີ້ສະບາຍດີພີ່ນ້ອງເອີຍ.